າທຸເດີ ຄຸນຄູບາອາຈານ ເພື່ອນບຸນນາກຜູ້ສັກສິດ ຂ້າແມ່ອອກຂວັນໃຈ ຂໍອະນຸຍາດເປີດໄພ້ພາດວງ ເປັນດວງລາຍວັນ ເປັນດວງໂດຍລວມ ໃຫ້ກັບຄົນເກີດທັງ 7 ວັນ ພາຍໃນວັນທີ 28 ເດືອນ 11 ປີ 2024 ນີ້. ຂໍໃຫ້ຄົນເກີດທັງ 7 ວັນ ໃຫ້ມີຄວາມສຸກໃນການດຳລົງຊີວິດ, ໃນການຄ້າການຂາຍ, ໃນການຄອງຊີບ, ທຸກສິ່ງທຸກຢ່າງ ລົງມືທຳ ລົງມືສ້າງ ຂໍໃຫ້ມີຜົນກຳໄລ. ຂໍໃຫ້ສິ່ງສັກສິດ ບໍລົມຄູ ຄູບາເຮືອນບຸນນາກ ຊ່ວຍອຸປະຖຳຄ້ຳຊູຄົນເກີດທັງ 7 ວັນ ຢູ່ໃນສາກົນນະໂລກນີ້ ໃຫ້ມີຄວາມສຸກທັງກາຍ ແລະ ໃຈ, ໃຫ້ຈະເລີນຮຸ່ງເຮືອງດ້ວຍໜ້າທີ່ການເງິນການງານ ແລະ ຂໍໃຫ້ກຳຈັດປັດເປົ່າສິ່ງທີ່ບໍ່ດີຊົ່ວຮ້າຍຂອງຄົນເກີດທັງ 7 ວັນ ທີ່ມີຄວາມຂ້ອງຄາໃນຊະຕາຊີວິດ, ໃນການເປັນຢູ່, ໃນການທຳມາຫາກິນ ຕິດຂັດອັນໃດ ກໍຂໍໃຫ້ບໍລົມຄູ ຄູບາອາຈານເນາະ ຊ່ວຍເບິ່ງແຍງ ແລະ ກຳຈັດໄກ່ເກ່ຍອອກໃຫ້ກັບຄົນເກີດທັງ 7 ວັນ ນັບແຕ່ມື້ນີ້ໄປ. ໃນການອະທິຖານ ຂໍໃຫ້ການເປີດໄພ້ຂອງຜູ້ຂ້າໃຫ້ມີຄວາມສັກສິດ ແມ່ນຢຳ ເໝືອນດັ່ງຄູລົງມາພະຍາກອນຊີວິດໃຫ້ກັບມະນຸດມະນາ ໃຫ້ກັບຄົນເກີດທັງ 7 ວັນນີ້ດ້ວຍໂຕຄູເອງ. ສາທຸ. ມາອະທິຖານໃຫ້ເນາະ. ຜູ້ໃດເຂົ້າມາແລ້ວຢ່າລືມເນາະ ກົດໄລກົດແຊໃຫ້ແມ່ຂວັນ ຢູ່ກັບແມ່ຂວັນນະເວລາປັດຈຸບັນນີ້ເນາະ. ເລີ່ມຄົນເກີດທັງ 7 ວັນເດີ ເລີ່ມຄົນເກີດວັນຈັນເນາະ. ແມ່ຈະໄປທີລະວັນ ທີລະວັນ ທີລະວັນເນາະ. ຜູ້ໃດຟັງ ຟັງໄປເດີ ຄ່ອຍຟັງໄປ. ແມ່ຈະອ່ານຊ້າໆໃຫ້ກັບຄົນເກີດທັງ 7 ວັນຟັງ. ຫຼັງຈາກເປີດໄພ້ແລ້ວເນາະ ແມ່ຈະອອກໄປສົ່ງເຄື່ອງ ໄປສົ່ງເຄື່ອງກັບລູກດວງຂອງແມ່ເນາະ ຝາກໄປຊຽງຂວາງແດ່ ຫຼວງພະບາງແດ່ ບໍລິຄຳໄຊແດ່ເນາະ ອັດຕະປືແດ່ ເຊກອງແດ່ເນາະ ພີ່ນ້ອງເນາະ. ຜູ້ໃດເຂົ້າມາແລ້ວຢ່າລືມກົດໄລກົດແຊເນາະ ແລະກະສິ່ງທີ່ສຳຄັນ ຮັກສາສຸຂະພາບເນາະ ຄືກາເຟດີ ຊາດີເດີ ເອົາໄປກິນ ເອົາໄປໃຊ້ເນາະ ລາຄາບໍ່ແພງ ສາມາດຊື້ ຈັບຊື້ໄດ້ ເປັນເຈົ້າຂອງເດີພີ່ນ້ອງເດີ. ເຮົາມາເບິ່ງຄົນເກີດວັນຈັນເລີຍເນາະ. ຮູ້ສຶກຮ້ອນໆແລ້ວ ມື້ເຊົ້ານີ້ໜາວໆ ຕອນຍ່າງຢູ່ກໍໜາວໆເນາະ. ດວງຂອງຄົນເກີດທັງ 7 ວັນເນາະ ປະຈຳວັນທີ 28 ເປັນດວງໂດຍລວມ. ແມ່ຈະເລີ່ມວັນຈັນເນາະ. ຂໍໃຫ້ຄົນວັນຈັນເປັນວັນທີ່ມີໂຊກມີຊັບ. ໄພ້ໃບຕະຈິດທຳອິດມາດ້ວຍເກົ້າຖ້ວຍ. ເກົ້າຖ້ວຍມາບອກວ່າ ຄົນວັນຈັນຟັງເດີ ເຈົ້າເປັນຄົນທີ່ມີຄວາມອຸດົມສົມບູນ ທາງດ້ານຊັບສິນ, ທາງດ້ານຊັບພະຍາກອນ, ທາງດ້ານສະຕິປັນຍາ. ເຈົ້າເປັນຄົນທີ່ມີຄວາມຮູ້, ຊອກຮູ້, ຊອກຮຽນ, ຊອກເຮັດ, ຊອກທຳ. ເປັນຄົນທີ່ມີຄວາມສະຫຼາດ, ເປັນຄົນທີ່ມີພິກໄຫວດີ. ມື້ນີ້ເນາະ ດວງຂອງຄົນເກີດວັນຈັນ ເລີ່ມຕົ້ນເປີດໄພ້. ຫຼັງຈາກເປີດໄພ້ໄປແລ້ວ ໄພ້ໃບນີ້ຢາກບອກວ່າເກົ້າຖ້ວຍ ຈະມາສ້າງຄວາມສຸກ, ຈະມາສ້າງຄວາມເພີ່ມເຕີມໃຫ້ກັບຊີວິດຂອງຄົນເກີດວັນຈັນ. ຄົນເກີດວັນຈັນບາງຄົນ ຫຼື ຫຼາຍໆຄົນ ອາດຈະລໍເງິນກ້ອນ ຫຼື ອາດຈະລໍໜ້າວຽກ, ກໍຈະໄດ້ມີຂ່າວດີເຂົ້າມາ, ກໍຈະໄດ້ຮັບຄວາມອຸປະຖຳຈາກອົງກອນເດີ. ໄພ້ໃບນີ້ເດັ່ນໃນເລື່ອງການຄ້າຂາຍ, ຮອງມາເດັ່ນໃນເລື່ອງເຮັດວຽກຢູ່ໃນອົງກອນ. ຄົນວັນຈັນເນາະ ຖ້າວ່າເປັນເຊວ, ເປັນຊິບປິງ, ເປັນນາຍໜ້າ, ເປັນພໍ່ຄ້າຄົນກາງ, ຖືວ່າມີຄວາມໂຊກດີໃນການຄ້າຂາຍ, ໃນການລົມປາກລົມເວົ້າ. ເພິ່ນໃຊ້ຫົວຄິດ, ເພິ່ນໃຊ້ແນວຄິດເດີ. ອັນນີ້ດວງຂອງຄົນວັນຈັນ. ໄພ້ບອກວ່າ ເກົ້າຖ້ວຍ, ຄົນວັນຈັນຈະມີຄວາມໂຊກດີໃນການວາງແຜນຈ່າຍເງິນກ້ອນ, ລົງທຶນເຮັດທຸລະກິດເງິນກ້ອນ. ເພິ່ນບອກວ່າຜົນກຳໄລເນາະ, ໄພ້ໃບນີ້ບອກວ່າຜົນກຳໄລຂອງຄົນວັນຈັນຈະໄດ້ກຳໄລມະຫາສານເນາະ. ອັນນີ້ຄືດວງຂອງຄົນວັນຈັນເນາະ, ໄພ້ໃບທຳອິດເລີຍເນາະ. ເຮົາມາເບິ່ງໄພ້ໃບທີສອງຂອງຄົນວັນຈັນ. ໄພ້ໃບທີສອງ ແປດຫຼຽນ. ແປດຫຼຽນບອກວ່າ ມື້ນີ້ຄົນວັນຈັນອາດຈະໄດ້ເດີນທາງເນາະ, ໄປຕ່າງວຽກ, ໄປເຮັດວຽກຕ່າງແດນຕ່າງໄກ ຫຼື ຄົນວັນຈັນອາດຈະຮັບພາລະໜ້າທີ່ ຫຼື ວຽກເສີມເຂົ້າມາ. ແລ້ວຄົນວັນຈັນນີ້ຈະໄດ້ເດີນທາງໄປໃນເວລາຍາມຄ່ຳ ຫຼື ໃກ້ແຈ້ງເດີ. ເພິ່ນວ່າອອກເຮືອນອອກຊານ ມີເກນມີຂ່າວເຂົ້າມາ ແລະ ເຮັດໃຫ້ຄົນວັນຈັນນີ້ເດີນທາງຊອກເງິນ ເພື່ອເພີ່ມພູນແຫຼ່ງເງິນໄດ້ເນາະ, ເພີ່ມເຕີມໃນສິ່ງທີ່ຕົວເອງຕ້ອງການເຮັດໄດ້ເນາະ. ອັນນີ້ຄືດວງຂອງຄົນວັນຈັນເນາະ. ໄພ້ບອກວ່າການເງິນຂອງຄົນວັນຈັນຕຶງຄຽດແຕ່ບາງເວລາ, ແ ຕ່ບາງເວລາອາດຈະບໍ່ໄດ້ຕຶງຄຽດ ເພາະວ່າຄົນວັນຈັນສາມາດໝູນເງິນກ້ອນໃຫຍ່ໄດ້ເນາະ ແລະກໍຈະໄດ້ຮັບເງິນກ້ອນໃຫຍ່ເຊັ່ນດຽວກັນ. ຖ້າວ່າຄົນວັນຈັນເນາະ ອີ່ພໍ່ອີ່ແມ່ຫຼາຍຄົນເດີ ຖ້າວ່າລູກເນາະ ເດີນທາງໄປເຮັດວຽກຢູ່ຕ່າງປະເທດ ເງິນກ້ອນຈະມາຫາເນາະ ສິ່ງທີ່ພໍ່ແມ່ລໍຖ້າທ້າຍເດືອນລະເດ້ເນາະ ກໍຈະໄດ້ຮັບເດີ ເພິ່ນບອກວ່າກໍຈະໄດ້ຮັບ. ແລະຖ້າວ່າຄົນວັນຈັນມີຄວາມຫວັງ ຢາກໄດ້ເຮືອນ ຢາກໄດ້ຍານພາຫະນະ ຢາກໄດ້ວັດຖຸມີຄ່າ ເປັນແກ້ວແຫວນເງິນຄຳ ກໍຈະໄດ້ເດີ ໄພ້ບອກວ່າກໍຈະໄດ້. ແລະສິ່ງທີ່ສຳຄັນມື້ນີ້ເນາະ ຄົນວັນຈັນຈະໄດ້ເດີນທາງເນາະ ໄປລົມປາກລົມເວົ້າເຈລະຈາ ໜ້າວຽກການເງິນການຄ້າການງານ ແຕ່ຕ້ອງໃຊ້ສະຕິ ແຕ່ຕ້ອງມີພິກໄຫວ ພິກແພງ ໃນຄວາມປາກຄວາມເວົ້າ ໃນການເຈລະຈາເດີ. ໄພ້ບອກວ່າມື້ນີ້ກອງທັບຕ້ອງເດີນດ້ວຍທ້ອງ ໃນຊ່ວງເວລານີ້ ມື້ນີ້ເນາະ ຄົນວັນຈັນອາດຈະກິນຈຸບໆຈິບໆ ອາດຈະກິນຫຼາຍເນາະ ໃສ່ຫຍ້ຳໆ ຫຍ້ຳກອບໆແກບໆຢູ່ເນາະ ບາງເທື່ອເນາະ. ແຕ່ໄພ້ບອກວ່າຖ້າຄົນໂສດເນາະ ຄົນທີ່ເປັນໂສດ ຊ່ວງເວລານີ້ບໍ່ລົມໃຜເນາະ ປິດຕາຍໃນການປິດຄູ່. ເພິ່ນບອກວ່າຄົນໂສດນີ້ມ່ວນ ມ່ວນໃນການທຳມາຫາກິນ ມ່ວນໃນການເຮັດວຽກເນາະ ສ້າງສັນຕົວເອງ ສ້າງພື້ນຖານຂອງຕົວເອງໃຫ້ມີຄວາມຈະເລີນກ່ອນເນາະ. ສ່ວນຄົນທີ່ກຳລັງຄົບຫາດູໃຈກັນ ນະເວລາປັດຈຸບັນນີ້ ຊ່ວຍກັນປະຄັບປະຄອງ ແຕ່ໃນບາງເລື່ອງອາດຈະມີຄວາມລະຫອງລະແຫງ ຄຳປາກຄຳເວົ້າທີ່ບໍ່ເໝາະສົມ ແຕ່ວ່າມັນເປັນເລື່ອງເລັກນ້ອຍເນາະ ທີ່ເປັນເລື່ອງເຂົ້າໃຈຜິດເດີ. ອັນນີ້ຄືດວງຂອງຄົນວັນຈັນເນາະ. ແລ້ວເບິ່ງໄພ້ໃບທີສາມ ໄພ້ສະຫຼຸບຂອງຄົນວັນຈັນເນາະ ວ່າຄົນວັນຈັນຈະມີໄພ້ສະຫຼຸບໃບໃດເນາະ. ໄພ້ສະຫຼຸບຫົກຖ້ວຍ. ກິນກາເຟໄປກ່ອນເດີພີ່ນ້ອງ. ຫົກຖ້ວຍ ຫົກຖ້ວຍມາບອກວ່າ ເຫັນບໍ່ ເລີ່ມຕົ້ນມາດ້ວຍດີເນາະ ລົງທ້າຍກໍດີຄືກັນ. ຄົນວັນຈັນ ມື້ນີ້ວັນທີ 28 ເນາະ ເຈົ້າຈະໄດ້ມີລູກຄ້າເດີມໆ ຈະໄດ້ມີລູກຄ້າເດີມໆ ຫຼືບຸກຄົນທີ່ເຄີຍຮູ້ຈັກກັນກັບເຈົ້າເນາະ ເຂົ້າມາຂໍຄຳຊີ້ແນະແນວທາງຈາກເຈົ້າ ເຂົ້າມາເປັນຫຸ້ນສ່ວນຂອງຫົວໃຈເຈົ້າ ເຂົ້າມາເປັນເພື່ອນມິດຂອງຫົວໃຈເຈົ້າເນາະ ເຂົ້າມາສ້າງສັນໃນທຸລະກິດຂອງເຈົ້າ ແລະເຂົ້າມາຂໍຄຳຊີ້ແນະແນວທາງຈາກຄົນວັນຈັນເນາະ. ຄົນວັນຈັນຈະໄດ້ແບ່ງປັນຄວາມຮູ້ ເວົ້າກ່ຽວກັບເງິນ ແລະຫາກວ່າຄົນວັນຈັນລົງທຶນເຮັດທຸລະກິດເນາະ ແມ່ບອກໄດ້ເລີຍວ່າ ປັງແຮງມື້ນີ້ເດີ ມື້ນີ້ມີຄວາມປັງເດີ ໃນການລົງມືທຳ ໃນການລົງມືສ້າງສັນ ເງິນກ້ອນທີ່ລໍຄອຍເນາະ ຜົນກຳໄລທີ່ລໍຄອຍ ເດີນທາງມາຮອດແລ້ວເດີພີ່ນ້ອງເດີ ເດີນທາງມາຫາຄົນວັນຈັນໄດ້ແລ້ວເນາະ. ແຕ່ຫາກວ່າຄົນວັນຈັນເນາະ ເຮັດວຽກຢູ່ໃນອົງກອນ ກໍຈະໄດ້ຮັບຄຳຍ້ອງຍໍຈາກອົງກອນ ຫຼືເຈົ້ານາຍເດີ ແລະໄພ້ໃບນີ້ເນາະ ໄພ້ສະຫຼຸບບອກວ່າດວງຂອງຄົນວັນຈັນມື້ນີ້ຈະໄດ້ຮັບເງິນກ້ອນ ຫຼືໄດ້ຂ່າວເງິນກ້ອນຈາກທາງໄກເດີ. ໄພ້ບອກວ່າສິ່ງທີ່ເປັນໃນປັດຈຸບັນນີ້ ຄົນວັນຈັນຈະມີຄວາມສຸກສຳລັບມື້ນີ້ ຄິດເງິນໄດ້ເງິນ ຄິດງານໄດ້ງານ. ຫາກຄົນທີ່ມີຄູ່ແລ້ວເນາະ ໄພ້ບອກວ່າຄົນວັນຈັນຈະໄດ້ພັນລະຍາເມຍ ຫຼືຜູ້ທີ່ເປັນສາມີທີ່ມີຄວາມຮອບຄອບ ມີສະຕິປັນຍາ ເປັນຄົນທີ່ເອົາໃຈໃສ່ຄົນໃນຄອບຄົວ ເມື່ອຍບໍ່ປາກ ບໍ່ຈົ່ມບໍ່ເວົ້າ ມິດຢູ່ ແຕ່ສ້າງກຳລັງໃຈ ສ້າງພື້ນຖານສະໜັບສະໜູນຄົນໃນຄອບຄົວໄດ້ດີ. ໄພ້ບອກວ່າຄົນວັນຈັນເປັນຄົນທີ່ມີຄວາມເຕີບໂຕທາງດ້ານແນວຄິດ. ໄພ້ໃບນີ້ບອກວ່າຄົນວັນຈັນຈະໄດ້ຮັບຄວາມສຳເລັດໃນສິ່ງທີ່ຫວັງ. ຟັງໄວ້ເດີ ມັນອາດຈະຕົງກັບຄົນໃດຄົນໜຶ່ງ ອາດຈະບໍ່ຕົງກັບຄົນໃດຄົນໜຶ່ງເດີ ຄຳທຳນາຍນີ້ເນາະ ເພາະວ່າມັນເປັນດວງໂດຍລວມ. ແລ້ວສິ່ງທີ່ຄົນວັນຈັນລໍຄອຍ ຄາດຫວັງໄວ້ເດີ ກໍຈະໄດ້ຮັບຄວາມສຳເລັດ. ເງິນນີ້ມາຈາກທາງໄກ ເງິນນີ້ມາຈາກໜ້າວຽກ ເງິນນີ້ມາຈາກການຄ້າຂາຍ ແຕ່ວ່າເງິນທາງໄກນີ້ມີເປີເຊັນສູງເນາະ. ຜູ້ໃດຄົນວັນຈັນ ອີ່ພໍ່ອີ່ແມ່ ອ້າຍເອື້ອຍນ້ອງລູກຜົວ ຜູ້ໃດໄປທຳງານເນາະ ຢູ່ຕ່າງປະເທດເນາະ ຄືປະເທດໄທ ກໍຈະໄດ້ຮັບເງິນກ້ອນຝາກມາເນາະ ໄດ້ຈັບໄດ້ຈ່າຍເນາະ ໄດ້ໃຊ້ໜີ້ໃຊ້ສິນຫຼາຍໆອັນຫຼາຍໆຢ່າງ ໄດ້ໄປເຮັດບຸນເຮັດທານເນາະ. ອັນນີ້ຄືດວງຂອງຄົນວັນຈັນ ຖືວ່າມື້ນີ້ເນາະ ຄົນວັນຈັນມີຄວາມໂຊກດີແຮງເນາະ. ມີຄວາມໂຊກດີແຮງໃນເລື່ອງການເງິນເດີ. ຈະໄດ້ຮັບຂ່າວຈາກອົງກອນ ແລະ ຈະໄດ້ເດີນທາງຕອນຄ່ຳເນາະ. ຖ້າວ່າຄົນວັນຈັນເນາະ ເຮັດວຽກກາງຄືນເນາະ ຂາຍອາຫານກາງຄືນ ຂາຍໄດ້ເນາະ ຂາຍອັນກ່ຽວກັບອາຫານໂຕ້ລຸງ ຂາຍໄດ້ເດີ. ເພິ່ນບອກວ່າດວງຂອງຄົນວັນຈັນມື້ນີ້ເນາະ ຖ້າວ່າເຮັດກ່ຽວກັບອາຫານ ຫຼືວ່າເປັນເດັກເສີບບໍ ເປັນເດັກເສີບບໍ ກໍຈະໄດ້ຄືກັນເດີ ຫຼືວ່າເປີດກິດຈະການເປັນຂອງຕົວເອງ ຂາຍອາຫານຍາມກາງຄືນເນາະ ຂາຍໄດ້ເດີ ມີເກນກຳໄລເນາະໃນມື້ນີ້ເນາະ. ແລ້ວເລກໜ້າໄພ້ຂອງຄົນວັນຈັນ ເອົາໄປຈັບສຸ່ມສ່ຽງໄດ້ເດີ ມີເລກ 9 ເລກ 8 ແລະກະເລກ 6 ເລກ 9 ເລກ 8 ແລະກະເລກ 6. ອັນນີ້ຄືດວງຂອງຄົນວັນຈັນເນາະ. ແລ້ວຂອງຄົນວັນຄານຈະເປັນແນວໃດໃນຊ່ວງເວລາປັດຈຸບັນນີ້ເນາະ ໃນມື້ວັນທີ 28 ເດືອນ 11 ຂໍໃຫ້ຄົນວັນຄານເນາະ ຂໍໃຫ້ຄົນເກີດວັນຄານ ປະຈຳວັນທີ 28 ເດືອນ 11 ນີ້ ຂໍໃຫ້ເປັນວັນທີ່ໂຊກດີສຳລັບຄົນເກີດວັນຄານເດີທຸກຄົນເດີ. ເຮົາຈະໄປເທື່ອລະວັນເດີທຸກຄົນເດີ. ມາຮອດ ເດີນທາງມາຮອດວັນຄານເນາະ ຂໍໄພ້ຕັດຈິດໃບທຳອິດຂອງຄົນວັນຄານເດີ ໄພ້ໃບທຳອິດຂອງຄົນວັນຄານເນາະ ສອງຖ້ວຍ ເວົ້າເລື່ອງຄວາມອຸປະຖຳ. ເວົ້າເລື່ອງຄົນໂສດກ່ອນ ໄພ້ໃບນີ້ເດັ່ນກັບຄົນໂສດ ຄົນໂສດເນາະ ຄົນເກີດວັນຄານມື້ນີ້ ໄພ້ບອກວ່າເຈົ້າຈະໄດ້ຮັບການອຸປະຖຳຄ້ຳຊູ ແລະ ຈະໄດ້ຄຳຕອບຈາກຄົນທີ່ເຈົ້າຮັກ. ບາງຄົນອາດຈະມີຄວາມຮັກກັບຄົນແດນໄກ. ໄພ້ໃບນີ້ບອກວ່າຄົນເກີດວັນຄານຈະເກີດມີປະສິດທິພາບສູງໃນຄວາມຮັກ ເປັນຄົນຄັ່ງຮັກ. ໄພ້ໃບນີ້ບອກວ່າ ຄົນເກີດວັນຄານຈະໄດ້ຮັບຄວາມອຸປະຖຳຈາກຜູ້ໃຫຍ່ ຫຼື ຈາກຄົນແດນໄກ ແລະ ໄພ້ໃບນີ້ບອກວ່າຄົນວັນຄານເນາະ ສອງຖ້ວຍ Two of Cups ໝາຍເຖິງວ່າການເງິນທີ່ເຈົ້າລໍຄອຍ ເຈົ້າຈະໄດ້ຮັບຄຳຕອບ ແລະ ເຈົ້າຈະໄດ້ຈັບເງິນກ້ອນຂອງເຈົ້າເນາະ ຈະມີຄຳຕອບມາໃຫ້ເຈົ້າ ແລະ ບາງຄົນອາດຈະລໍເງິນກ້ອນ ແຕ່ບໍ່ມີຄຳຕອບມາໃຫ້ ສະແດງເຖິງວ່າເຈົ້າຈະຮູ້ເຖິງຈິດໃຈເລິກໆພາຍໃນຂອງບຸກຄົນໃດບຸກຄົນໜຶ່ງທີ່ເຈົ້າກຳລັງລົມປາກລົມເວົ້າ. ໄພ້ໃບນີ້ມັນອ່ານໄດ້ສອງຢ່າງເດີ. ໄພ້ໃບນີ້ບອກວ່າລະຫວ່າງຄົນທີ່ມີຄອບຄົວ ແລະ ຄົນທີ່ກຳລັງຄົບຫາດູໃຈກັນ. ບາງເທື່ອຄົນກຳລັງທີ່ຄົບຫາດູໃຈກັນບອກວ່າມີການລໍຄອຍ ແລະ ເຮັດໃຫ້ຄົນວັນຄານນີ້ເປັນສິ່ງທີ່ໜ້າເບື່ອ. ຂ້ອຍບໍ່ງໍ້ເຈົ້າກໍໄດ້, ຂ້ອຍມີຕີນ ມີມື ມີຂາ, ຂ້ອຍສາມາດເຮັດເອງໄດ້. ໄພ້ໃບນີ້ບອກເນາະ ສະເພາະຄົນວັນຄານ ແລະ ຄົນວັນຄານເປັນຄົນທີ່ບໍ່ຈຳເຈ, ເປັນຄົນທີ່ບໍ່ຢູ່ນິ່ງໆ, ເປັນຄົນທີ່ບໍ່ຢູ່ໝ່ອງເກົ່າ, ຊອບມັກພັດທະນາເຫດການ, ພັດທະນາຕົວເອງ, ເຮັດໃຫ້ຕົວເອງມີວິຖີບົດຮຽນ, ມີຄວາມແຫວກແນວ, ມີການປ່ຽນແປງໃນຊີວິດ, ໃນການດຳລົງຊີວິດຂອງແຕ່ລະຄົນເນາະ, ຂອງແຕ່ລະຄົນເກີດວັນຄານ. ແຕ່ໄພ້ໃບນີ້ບອກວ່າຄົນວັນຄານຈະໄດ້ຈັບຈ່າຍເງິນກ້ອນ ແລະ ຈະໄດ້ຮັບເງິນກ້ອນ, ຈະໄດ້ຈ່າຍເງິນກ້ອນ, ໝາຍວ່າເງິນເຂົ້າມາອອກ, ເງິນເຂົ້າມາແລ້ວຕ້ອງອອກ, ເງິນເຂົ້າມາແລ້ວຕ້ອງຈ່າຍ. ໄພ້ໃບນີ້ບອກວ່າເງິນຂອງຄົນວັນຄານມື້ນີ້ຈະໄດ້ກ້ອນໃດກ້ອນໜຶ່ງຈາກແດນໄກ ຫຼື ຄົນທີ່ມີຄອບຄົວແລ້ວອາດຈະສ້າງຄວາມສຳເລັດອຸປະຖຳໃນໜ້າວຽກ ໃນການທຸລະກິດໃຫ້ກັບຄົນວັນຄານໄດ້. ອັນນີ້ຄືດວງຂອງຄົນວັນຄານເນາະ, ໄພ້ຕັດຈິດໃບທຳອິດ. ແລະ ເຮົາມາເບິ່ງໄພ້ໃບທີສອງຂອງຄົນວັນຄານເລີຍວ່າຈະເປັນແນວໃດເນາະ. ໄພ້ໃບທີສອງມາເລີຍ. ໄພ້ໃບທີສອງ ຄິງໄມ້. ຄິງໄມ້ມາບອກວ່າ ເຫັນບໍ່? ແມ່ຂວັນເວົ້າແຕ່ທຳອິດແຫຼະເນາະວ່າ ຄົນວັນຄານນີ້ຈະຕ້ອງມີແນວຄິດ ຫັນປ່ຽນຊີວິດຕົວເອງເນາະ, ຫັນເຂັມໂມງໃໝ່, ໂມງມັນເບິດຖ່ານເນາະ, ໂມງເບິດຖ່ານໃສ່ຖ່ານໃໝ່ ແລ້ວກໍປິ່ນເຂັມໂມງໃໝ່, ຕັ້ງເວລາຊີວິດໃໝ່. ໄພ້ບອກວ່າ ສິ່ງທີ່ມັນເປັນຄວາມຄິດລ້າຫຼັງ, ສິ່ງທີ່ມັນເປັນຄວາມຄິດເກົ່າໆເດີມໆເນາະ ເກີດຂຶ້ນກັບຊີວິດເຈົ້າ, ເຈົ້າຈົ່ງຫັນປ່ຽນທິດທາງໃໝ່ ແລະ ໃຫ້ຕຶກຕອງໃນຄວາມຜິດພາດ. ໄພ້ບອກວ່າຄົນວັນຄານເປັນຄົນທີ່ມີຄວາມສະຫຼາດ, ເປັນຄົນທີ່ມີຄວາມສາມາດ, ແຕ່ບໍ່ສະແດງໂຕ, ເປັນຄົນເກັບກົດຢູ່ແບບມິດໆ, ຢູ່ແບບງຽບໆ ແລະ ເປັນຄົນທີ່ຮູ້ເຖິງໄສ້ໃນເງື່ອນຂອງບຸກຄົນທີ່ ຄົບຫາຢູ່ ແລະ ບຸກຄົນທີ່ເປັນເພື່ອນ ຫຼື ຢູ່ໃກ້ຄຽງ. ແລະ ໄພ້ໃບນີ້ບອກວ່າເງິນກ້ອນເຂົ້າມາມື້ນີ້ ແຕ່ເກັບເງິນບໍ່ຢູ່ ກໍຈະໄດ້ຈັບຈ່າຍ ກໍຈະໄດ້ຈັບຈ່າຍ ເຮັດໃຫ້ຄົນວັນຄານນີ້ມີລາຍຈ່າຍເພີ່ມຂຶ້ນ. ແຕ່ໄພ້ມັນບອກວ່າ ຢ່າງຶດງໍ້ ຢ່າງຶດງໍ້ເນາະ ຢ່າສູ່ຢ້ານວ່າຕົວເອງນີ້ຫາບໍ່ໄດ້ເນາະ. ແຕ່ໄພ້ມັນບອກວ່າ ເຈົ້າເປັນຄົນທີ່ສາມາດຫາ ແລະ ໝູນເງິນໄດ້ທັນທີ ເຖິງຈະຊ້າແດ່ ແຕ່ເຈົ້າກໍເຮັດໃຫ້ມັນຜ່ານໄດ້. ຄວາມສາມາດຂອງເຈົ້າເນາະ ເປັນເອກະລັກທີ່ມີຢູ່ໃນໂຕເຈົ້າ. ເຈົ້າສາມາດໃຊ້ຄວາມຮູ້ຂອງເຈົ້າ ໃຊ້ຄວາມສາມາດຂອງເຈົ້ານີ້ ຜັນເປັນເງິນໄດ້. ສິ່ງທີ່ເຈົ້າກຳລັງລົງມືທຳ ທຸລະກິດຂອງເຈົ້າເຕີບໂຕເລີ່ມຈາກ 1 ໄປຫາ 10. ໃນມື້ນີ້ເນາະ ໄພ້ບອກວ່າ ເຈົ້າຈະໄດ້ຮັບເງິນກ້ອນຈາກທາງໄກ ຫຼື ເຈົ້າຈະໄດ້ຮັບເງິນກ້ອນຈາກການລົງທຶນການຄ້າຂາຍຂອງເຈົ້າ ຫຼື ຄອບຄົວຂອງເຈົ້າຈະນຳຄວາມສຸກມາໃຫ້ຄົນເກີດວັນຄານ ເປັນເງິນກ້ອນເຂົ້າມາ. ຄົນວັນຄານຄິດໄດ້ຢ່າງໜຶ່ງເນາະ ເງິນເຂົ້າມານີ້ ສິ່ງທີ່ເສີມດວງ ຟັງເດີ້ ສິ່ງທີ່ເສີມດວງຄົນວັນຄານ ເພິ່ນບອກວ່າໃຫ້ໄປຊື້ຄຳ. ຖ້າມີຄຳແມ່ນມັນຈະດຶງດູດຊັບເຂົ້າມາ ຊິມີສອງຫຸນ ສາມຫຸນ ຫ້າຫຸນ ບາດໜຶ່ງ ແລ້ວແຕ່ ອີງຕາມກຳລັງຊັບຂອງຄົນວັນຄານ. ແລະ ສິ່ງທີ່ສຳຄັນເນາະ ໄພ້ໃບນີ້ບອກວ່າ ໃສ່ສີເຫຼືອງເປັນໂຊກເປັນຊັບ. ວັນຈັນຄືກັນ ເດັ່ນສີເຫຼືອງເດີ້ ໃສ່ສີເຫຼືອງເປັນໂຊກເປັນຊັບ. ໄພ້ບອກວ່າສີເຫຼືອງເປັນໂຊກເປັນຊັບ ຫາວັດຖຸສີເຫຼືອງ ຫຼື ຄຳໃນມືເນາະ ໃຫ້ໃສ່ຫຸນໜຶ່ງກະຢ່າ ສອງຫຸນກະຢ່າ ເຮົາມີເທົ່າໃດເຮົາກໍໃສ່ ໃສ່ເທົ່າທີ່ເໝາະສົມ ໃຫ້ມັນເປັນສິ່ງທີ່ດຶງດູດຊັບ ເຂົາເອີ້ນວ່າເປັນສິ່ງເສີມດວງເນາະ. ອັນນີ້ວ່າຂໍໃຫ້ເປັນສິ່ງເສີມດວງໃຫ້ກັບຄົນເກີດວັນຄານ. ຄົນເກີດວັນຄານໝູນເງິນໄດ້ ຈັບຈ່າຍເງິນກ້ອນໄດ້ ລົງທຶນໄດ້ ເກັງກຳໄລໄດ້ເນາະ ເງິນໝູນເຂົ້າມາເບິດມື້ ແລ້ວກໍໝູນເງິນຈ່າຍໝົດມື້ໃນມື້ນີ້ເນາະ. ອັນນີ້ຄືດວງຂອງຄົນວັນຄານ. ແລ້ວມາເບິ່ງໄພ້ໃບສະຫຼຸບຂອງຄົນວັນຄານເລີຍເນາະ ວ່າໃບທີສາມ ຄົນວັນຄານເນາະ ຈະມີຄວາມໂຊກດີ ໃຫ້ໂຊກດີ 100% ເດີ້ ເພາະວ່າມາດ້ວຍດີ ແລ້ວກໍຂໍໃຫ້ດີເດີ້. ເອົາມາເບິ່ງໄພ້ໃບສຸດທ້າຍເນາະ. ອ້າວ ຂໍສະແດງຄວາມຍິນດີເນາະ ກັບຄົນເກີດວັນຄານ. ເຈົ້າເປັນວັນໜຶ່ງທີ່ເຮັງຢືນໜຶ່ງສຸດໆເນາະ ບໍ່ວ່າຈະເປັນດວງການຄ້າຂາຍ ບໍ່ວ່າຈະເປັນດວງລໍຖ້າເງິນທາງໄກ ບໍ່ວ່າຈະເປັນດວງໂຊກລາບລອຍ. ມື້ນີ້ຄົນວັນຄານມີດວງໂຊກລາບລອຍຕ່າງແດນເດີ້. ມື້ນີ້ເຮົາມາເບິ່ງດວງໂຊກລາບລອຍຄົນເກີດວັນຄານເນາະ. ເບິ່ງການເງິນ ຫຼັກໆເນາະ ຄົນວັນຄານ ມື້ເຊົ້າຕື່ນມາ ມືນຕາຂຶ້ນມາ ມື້ນີ້ຊິໄດ້ເງິນຢູ່ໃສນໍ? ສິ່ງທີ່ຄາດຫວັງນີ້ຊິໄດ້ບໍ່? ເພິ່ນຄິດໄວ້ໃນໃຈເດ້ ເພິ່ນວາງແຜນໄວ້ມາແລ້ວ. ເພິ່ນບອກວ່າໄພ້ສາມໃບນີ້ເນາະ ຄົນວັນຄານ ວາຈາເປັນສິນ ວາຈາເປັນເອກເປັນໂທ ຄຳປາກຄຳເວົ້າມີຄວາມສັກສິດ ຄຳປາກຄຳເວົ້າເປັນລິດເປັນເດດ ເວົ້າອອກມາຫາກເປັນພໍ່ຄ້າຊາວຂາຍເນາະ ປາກເປັນລິດເປັນເດດ ປາກເປັນເງິນເປັນຄຳ. ເພິ່ນວ່າມີສະເໜ່ໃນການປາກການເວົ້າ ແຕ່ຕ້ອງໃຊ້ສະເໜ່ໃຫ້ມີກົນລະຍຸດ. ຟັງຄຳເວົ້າແມ່ຂວັນເດີ້ ແຕ່ຕ້ອງໃຊ້ຄຳເວົ້າທີ່ມີສະເໜ່ ມີກົນລະຍຸດ. ຄົນວັນຄານເນາະ ເປັນຄົນທີ່ບໍ່ສະແດງໂຕ ເປັນຄົນທີ່ເກັບກົດ ແຕ່ໄພ້ໃບນີ້ບອກວ່າ ການເງິນຂອງເຈົ້າມື້ນີ້ເນາະ ສິ່ງທີ່ລໍຄອຍ ເຈົ້າຈະໄດ້ໝາກໄດ້ຜົນ. ຖ້າວ່າຄົນວັນຄານເນາະ ມີຄວາມມຸ່ງຫວັງ ຢາກໄດ້ຍານພາຫະນະໄດ້ເນາະ ມີຄວາມສາມາດຜ່ານໄດ້ ອາດຈະໄດ້ການເຊີໄພຣສ໌ເນາະ ຫຼືຄວາມຕື່ນເຕັ້ນຈາກຄົນທີ່ຮັກ ຈາກຄົນທີ່ຮັກ ແລະເຮັດໃຫ້ຄົນວັນຄານເນາະ ມື້ນີ້ການເງິນຖືວ່າສະພັດແຮງເນາະ ການເງິນໄຫຼເຂົ້າມາແບບລົວໆ. ການເກັງກຳໄລການຄ້າຂາຍ ບໍ່ວ່າຈະເປັນພໍ່ຄ້າແມ່ຄ້າເນາະ ຊາວກະເສດຕະກອນເນາະ ເປັນແມ່ຄ້າຄົນກາງ ພໍ່ຄ້າຄົນກາງ ເປັນເຊວ ເປັນນາຍໜ້າ ເປັນຊິບປິ້ງ ຢູ່ໃນການລົງທຶນຂອງທ່ານ ທ່ານຈະໄດ້ຮັບຄວາມສຳເລັດ. ແລະ ຄົນວັນຄານຈະມີຜູ້ໃຫຍ່ຢູ່ເບື້ອງຫຼັງຄອຍຜັກດັນ ສະໜັບສະໜູນໃຫ້ກັບຄົນວັນຄານນີ້ລອດຜ່ານວິກິດການເງິນໄດ້. ອັນນີ້ຄືດວງຂອງຄົນວັນຄານເນາະ. ຄົນວັນຄານ ໄພ້ບອກວ່າເຈົ້າຈະມີຄວາມໂຊກດີແຮງໃນມື້ນີ້ ການເງິນຂອງເຈົ້າຖືວ່າໂອເຄເນາະ. ດວງຂອງຄົນວັນຄານມື້ນີ້ຖືວ່າການເງິນ, ການຄ້າ, ການຂາຍ, ການເຈລະຈາ, ລົມປາກລົມເວົ້າ, ການລົງທຶນເນາະ, ເກນກຳໄລຖືວ່າຢູ່ໃນ 100% ພີ່ນ້ອງ. ອັນນີ້ຄືດວງຂອງຄົນວັນຄານເນາະ ຖືວ່າເຮງມາແຮງຢືນໜຶ່ງເນາະ. ແລ້ວເຮົາມາເບິ່ງເລກໜ້າໄພ້ຂອງຄົນວັນຄານ ມີດວງໂຊກລາບລອຍຕ່າງແດນເດີພີ່ນ້ອງເດີ. ດວງຂອງຄົນວັນຄານມີດວງໂຊກລາບລອຍຕ່າງແດນເນາະ. ເລກໜ້າໄພ້ມີເລກ 2 ມີເລກ 1 ມີເລກ 9 ເລກໜ້າໄພ້ມີເລກ 2 ເລກ 1 ເລກ 9 ເນາະ. ອັນນີ້ຄືດວງຂອງຄົນວັນຄານເນາະ. ແລະ ເຮົາຈະມາໄປຄົນເກີດວັນພຸດເດີ. ຜູ້ໃດເກີດວັນພຸດ ພິມຄຳວ່າວັນພຸດເຂົ້າມາເນາະ. ດວງຂອງຄົນເກີດວັນພຸດ ປະຈຳວັນທີ 28 ເນາະ ເດືອນ 11 ປີ 2024 ນີ້ເນາະ. ຂໍໃຫ້ຄົນເກີດວັນພຸດເນາະ ຢູ່ໃນດວງວັນທີ 28 ມື້ນີ້ ຂໍໃຫ້ຄົນເກີດວັນພຸດເປັນວັນທີ່ໂຊກດີ ເປັນວັນທີ່ເຮງອີກຢືນໜຶ່ງເນາະ ຄືກັບວັນຈັນ ແລະ ວັນພະເດີພີ່ນ້ອງເດີ. ພຸດກາງເວັນ ແລະ ພຸດກາງຄືນເນາະ ແມ່ຈະໃຊ້ໄພ້ສາມໃບຄືເກົ່າເດີ. ຜູ້ໃດເກີດພຸດກາງເວັນ ຜູ້ໃດເກີດພຸດກາງຄືນ ແມ່ບໍ່ໄດ້ແຍກໃຫ້ຄືເກົ່າເນາະ ເພາະວ່າຄູບາອາຈານເພິ່ນວ່າບໍ່ໃຫ້ແຍກ ກໍບໍ່ແຍກນຳເພິ່ນເນາະ. ດວງຂອງຄົນເກີດວັນພຸດມາເລີຍເນາະ. ບໍ່ວ່າທ່ານຍິງ ທ່ານຊາຍ ທ່ານໃດເນາະ ເກີດວັນພຸດກໍໃຫ້ຮັບຟັງ ຟັງເພື່ອເປັນໄກລາຍ ຟັງເພື່ອເປັນແນວທາງເດີ ຟັງເພື່ອເປັນຂໍ້ຄິດໃນການດຳລົງຊີວິດໃນແຕ່ລະມື້ ໃນແຕ່ລະວັນຂອງເຮົາ ໃຫ້ເຮົາມີສະຕິເນາະ ໃຫ້ເຮົາມີສະຕິຕື່ນໂຕໃນການເຄື່ອນໄຫວທຸກເທື່ອທຸກເວລາເນາະ. ບາງເທື່ອຄຳປາກຄຳເວົ້າ ການອ່ານໄພ້ອາດຈະບໍ່ກົງກັບເຈົ້າ ແຕ່ວ່າມັນກໍຊ່ວຍໃຫ້ເຈົ້າມີສະຕິໄດ້ເນາະ. ອັນນີ້ຄືດວງຂອງຄົນເກີດທັງ 7 ວັນ. ເຮົາມາເບິ່ງຄົນເກີດວັນພຸດ ໄພ້ຕັດຈິດໃບທຳອິດມາເລີຍເນາະ. ອ້າວ ມື້ນີ້ໄພ້ 3 ວັນນີ້ຈົກໄດ້ໄພ້ເກົ້າຖ້ວຍມາອີກແລ້ວ. ມັນແມ່ນອີ່ຫຍັງ? ມື້ນີ້ເນາະ ໄພ້ເກົ້າຖ້ວຍໃບນີ້ເນາະ ເລີ່ມຕັ້ງແຕ່ວັນຈັນຈົນຮອດວັນຄານ ແລ້ວກໍມາວັນພຸດອີກ. ຄົນເກີດວັນພຸດມື້ນີ້ເນາະ ຄວາມອຸດົມສົມບູນເກີດຂຶ້ນ, ສິ່ງທີ່ໃໝ່ໆ, ສິ່ງທີ່ຮຽນຮູ້, ສິ່ງທີ່ເກັບກຳ, ສິ່ງທີ່ສ້າງສັນ, ສິ່ງທີ່ລົງມືທຳ, ສິ່ງທີ່ລົງທຶນໄປເນາະ. ຄົນວັນພຸດຈະໄດ້ເກັບກຳກຳໄລເກີດຂຶ້ນໃນຊີວິດຕົວເອງ, ເກີດຂຶ້ນໃນທຸລະກິດຂອງຕົວເອງ ໃຫ້ມີກຳໄລມະຫາສານ. ແລ້ວຄົນວັນພຸດເນາະ ບໍ່ວ່າພຸດກາງເວັນ ບໍ່ວ່າພຸດກາງຄືນ ຈະເປັນຄົນທີ່ມີຄວາມອຸດົມສົມບູນ ທາງເລືອກ ປັນຍາ. ອັນນີ້ຄືດວງຂອງຄົນວັນພຸດເນາະ ເພິ່ນບອກວ່າຄົນວັນພຸດເປັນຄົນທີ່ມີປັນຍາ ມີຄວາມສະຫຼາດສ່ອງໃສ ເປັນຄົນຕຶກຕອງ ໃຊ້ຄວາມໃຈເຢັນເຂົ້າມາບໍລິຫານຊີວິດ ໃຊ້ຄວາມໃຈເຢັນເຂົ້າມາເຮັດວຽກ. ຄົນວັນພຸດບາງຄົນອາດຈະປ່ວຍຢູ່ ແຕ່ຈະໄດ້ຕື່ນຈາກການຫາຍທີ່ປ່ວຍເນາະ ໃຫ້ປ່ຽນສະຖານທີ່ປິ່ນປົວ ໃຫ້ປ່ຽນໝ່ອງປິ່ນປົວເນາະ. ເຄີຍປົວຢູ່ບ້ານໃຕ້ ນຳໝໍບ້ານໃຕ້ ໃຫ້ໄປປົວຢູ່ບ້ານເໜືອ, ເຄີຍປົວຢູ່ໝໍບ້ານເໜືອ ໃຫ້ມາປົວຢູ່ບ້ານໃຕ້ ໃຫ້ປ່ຽນແພດເນາະ. ເຄີຍປົວນຳຜູ້ຍິງ ໃຫ້ໄປປົວນຳຜູ້ຊາຍ ສະຫຼັບກັນເດີ. ແລະ ໄພ້ໃບນີ້ບອກວ່າ ຖ້າຫາກວ່າຄົນວັນພຸດເນາະ ບໍ່ວ່າທ່ານຍິງ ບໍ່ວ່າທ່ານຊາຍໃດ ຫາກວ່າປ່ວຍນອນຕິດຕຽງ ໃຫ້ເຮັດກ່ຽວກັບໄສຍະສາດກ່ອນເນາະ ໃຫ້ຄຽງຄູ່ກັນໄປກັບວິທະຍາສາດ. ໄພ້ໃບນີ້ບອກວ່າຄົນວັນພຸດມີການອິດເມື່ອຍໃນການເຮັດວຽກຂັບເຄື່ອນ ລົງມືທຳ ແລະ ມີບາງຄົນເນາະ ອາດ ເພາະວ່າມັນຂຶ້ນເດັ່ນພຸດກາງຄືນມາເດີ. ມັນບອກວ່າ ໄພ້ໃບນີ້ບອກວ່າ ຄົນເກີດພຸດກາງຄືນຫັ້ນຈະມີການເຈັບປ່ວຍໄຂ້ ນອນຕິດຕຽງ ກ່ຽວກັບພະຍາດ ພະຍາດສ່ວນໂຕ. ແລະ ຫາກວ່າຄົນວັນພຸດນອນຕິດຕຽງ ຟັງແມ່ຂວັນເດີ ໄພ້ໃບນີ້ມັນບອກວ່າຄົນພຸດກາງຄືນເນາະ ນອນຕິດຕຽງ ບາງຄົນກໍຈະເປັນພຸດກາງເວັນ ໃຫ້ໄປຫາຜູ້ເຖົ້າ ເຮັດໄມ້ກໍໄມ້ງໍ ມາຂວ້ານມາຈ້ຳ ເຈົ້າກຳນາຍເວນບັນພະບຸລຸດຂອງເຈົ້າອອກຈາກຮ່າງກາຍເຈົ້າ. ຟ້າວເຮັດເດີ ແຕ່ງທຽນຂັນຫ້າໄປຫາຜູ້ເຖົ້າຜູ້ແກ່ເນາະ ບ່ຽງຜ້າມາ ເຮັດໄມ້ກໍໄມ້ງໍ ຂວ້ານຈ້ຳ ສິ່ງທີ່ວ່າເຈົ້າເປັນຢູ່ ສິ່ງທີ່ວ່າເຈົ້າເຮັດທຳຢູ່ ເຈົ້າກິນຢາ ເຈົ້າປິ່ນປົວພະຍາດ ບໍ່ສ່ວງບໍ່ເຊົາ ບໍ່ສ່ວງບໍ່ເຊົາຈັກເທື່ອ, ຊິເຊົາກໍບໍ່ເຊົາ, ຊິດີກໍບໍ່ດີ ພໍປານນັ້ນ. ໄປຫາຜູ້ເຖົ້າຜູ້ແກ່ມາ ແລ້ວຄວນຈ້ຳອອກໃຫ້ ແລະ ອ່ອນຍອມໃນສິ່ງທີ່ຕົວເອງເວົ້າທີ່ຜ່ານມາໂດຍບໍ່ຄິດ. ຂໍອະໂຫສິກຳ ແລ້ວເຈົ້າຈະຜ່ານ ແລະ ເຈົ້າຈະດີຂຶ້ນ. ແລະ ຄົນວັນພຸດ ຫາກວ່າຜູ້ໃດເປັນນັກທຸລະກິດເນາະ ເປັນນັກລົງທຶນ, ໄພ້ໃບນີ້ບອກວ່າຄົນວັນພຸດຈະມີຄວາມໂຊກດີໃນຄຳປາກຄຳເວົ້າ, ໃນດ້ານສະຕິປັນຍາ. ຄົນວັນພຸດຈະເອົາສະຕິປັນຍານີ້ເປັນຫຼັກໃນການລົງມືທຳ. ຄົນວັນພຸດເປັນຄົນທີ່ວ່າຄິດຕຶກຕອງໃຫ້ມີຄວາມສະອາດໃນຫົວໃຈ ແລະ ໃນຄວາມຄິດ, ບໍ່ເປັນຄົນອາຄາດໃຜ, ບໍ່ເປັນຄົນເອົາປຽບໃຜ, ແຕ່ຂ້ອຍເປັນຄົນຊື່ກົງ, ໄດ້ຂ້ອຍກໍວ່າໄດ້, ບໍ່ໄດ້ຂ້ອຍກໍວ່າບໍ່ໄດ້. ແລະ ຄົນວັນພຸດຈະເປັນຄົນທີ່ມີຄວາມສົງສານເມດຕາ ໃຫ້ຄວາມຊ່ວຍເຫຼືອກັບບຸກຄົນທີ່ຢູ່ອ້ອມຂ້າງ. ອັນນີ້ຄືດວງຂອງຄົນວັນພຸດເນາະ, ຖືວ່າມາດ້ວຍດີເດີ້. ແຕ່ວ່າຄົນວັນພຸດນີ້ເຫັນເນາະ, ເຫັນເດັ່ນກາງຄືນເດີ້ ຢູ່ໃນນີ້ເນາະ. ຫາກວ່າຜູ້ໃດປ່ວຍໂຊໂຕລະຢູ່ເນາະ, ໃຫ້ໄປຫາຜູ້ເຖົ້າຜູ້ແກ່ເຂົາມາກວດມາຈ້ຳໃຫ້ເນາະ. ເຮົາຕ້ອງເຊື່ອໃນດ້ານໄສຍະສາດແດ່ເນາະ. ເພາະວ່າວັນເດືອນປີເກີດເຮົາບາງເທື່ອມັນອາດຈະບໍ່ດີ, ໃຫ້ໄປກວດພົມມະສາດຊະຕາເນາະ. ໄປກວດພົມມະສາດຊະຕາຂອງຕົວເອງ ແລ້ວກະເຮັດໄປຕາມຄູບາອາຈານທາງບ້ານເຮົາກໍໄດ້ເນາະ, ບໍ່ເປັນຫຍັງເນາະ. ແລະ ເຮົາມາເບິ່ງໄພ້ໃບທີສອງຂອງຄົນເກີດວັນພຸດກາງເວັນ ແລະ ພຸດກາງຄືນເດີ້ພີ່ນ້ອງເດີ້. ຜູ້ໃດເກີດພຸດກາງເວັນ ແລະ ພຸດກາງຄືນ ພິມເຂົ້າມາຮັບຟັງເນາະ, ເພື່ອເປັນໄກລາຍ ເພື່ອເປັນສະຕິເຕືອນໃຈໃນການດຳລົງຊີບໃນມື້ນີ້ເນາະ. ໄພ້ໃບທີສອງ ວ້າວ ຜູ້ໃດເກີດວັນພຸດນ້ອມຮັບເດີ້ ນ້ອມຮັບເລີຍ ຊົມເຊີຍ. ໃບນີ້ກໍອຸດົມສົມບູນ ໃບນີ້ຍິ່ງມາບອກຄັກເລີຍ. ຄິງຫຼຽນ ອະພິມະຫາເສດຖີ ດວງເສດຖີເຈົ້າກຳລັງມາ, ດວງເຈົ້າກຳລັງເປີດ, ຊະຕາເຈົ້າກຳລັງດີຂຶ້ນ. ໄພ້ໃບນີ້ບອກວ່າ ການລົງທຶນ, ການຄ້າການຂາຍ, ການເຮັດວຽກໃນປັດຈຸບັນນີ້ ທີ່ຄົນວັນພຸດລົງມືທຳ ບໍ່ວ່າຈະເຮັດເລັກໆນ້ອຍໆ ຈົນຂຶ້ນໄປເຮັດເລື່ອງໃຫຍ່ໆໃນທຸລະກິດເນາະ. ເວົ້າເລື່ອງການເຮັດວຽກເດີ້ ບໍ່ແມ່ນໄປຕີກັນເດ້. ເປັນຫຍັງຊິວ່າແມ່ຂວັນວ່າໄປຕີກັນ ບໍ່ແມ່ນ. ໄພ້ບອກວ່າຄິງຫຼຽນ ໝາຍເຖິງວ່າໄພ້ອະພິມະຫາເສດຖີ ຫຼື ກະສັດ. ຄົນວັນພຸດຈະມີເງິນເຂົ້າມາທຸກວັນ ທຸກວັນ. ມື້ນີ້ມີເງິນກ້ອນເຂົ້າມາ, ມື້ນີ້ມີຄວາມໂຊກດີ. ຄົນວັນພຸດລົງມືທຳໃນການເຮັດທຸລະກິດ, ໄພ້ບອກວ່າຄົນວັນພຸດຈະສຳເລັດ ແລະ ຄົນວັນພຸດບອກວ່າມີດວງໂຊກລາບລອຍຈາກຕ່າງແດນ. ໃຜຫຼາຍຄົນເນາະ ເປັນນັກສຸ່ມສ່ຽງ ກໍຈະໄດ້ຮັບເງິນກ້ອນໃຫຍ່ເດີ້, ກໍຈະໄດ້ຮັບເງິນກ້ອນໃຫຍ່ໃນມື້ນີ້ ແລະ ການລົງມືສ້າງທຳເຮັດທຸລະກິດ ຂ່າວໃໝ່ໆ ຈະມີນັກລົງທຶນ, ນັກທຸລະກິດເຂົ້າມາເປັນຫຸ້ນສ່ວນຂອງທຸລະກິດເຈົ້າ ແລະ ບໍ່ວ່າຈະເປັນນາຍໜ້າມາຈາກໃສ, ຄົນວັນພຸດກໍຈະໄດ້ຮັບຄວາມສຳເລັດ. ຖ້າວ່າຄົນວັນພຸດເນາະ ວາງແຜນເຮັດທຸລະກິດໃຫຍ່ໆ ກໍຈະໄດ້ຮັບຄວາມສຳເລັດ, ໄດ້ຮັບກຳໄລ. ໄດ້ຮັບກຳໄລມະຫາສານ. ຕື່ນເຊົ້າມາ ຄົນວັນພຸດມີເງິນກ້ອນໂອນເຂົ້າມາໃນບັນຊີ, ຊິໜ້ອຍຊິຫຼາຍ ເອີ້ນວ່າເປັນເງິນເຮັງເດີ້ພີ່ນ້ອງເດີ້. ໄພ້ບອກວ່າ ຖ້າວ່າຄົນວັນພຸດເນາະ ເປັນພໍ່ຄ້າຊາວຂາຍເນາະ ຂາຍທາງໂລກອອນລາຍ, ຂາຍທາງໂລກໂຊຊຽວ, ຈົ່ງໃຊ້ໂລກໂຊຊຽວນີ້ໃຫ້ເປັນມິຕິ, ເປີດປະຕູມິຕິອອກມາ ສ້າງທຳເງິນໃຫ້ກັບຄົນວັນພຸດເດີ້. ແລະ ຫາກວ່າຄົນວັນພຸດເນາະ ເປັນນັກທຸລະກິດຜູ້ໃຫຍ່ເນາະ ລົງທຶນຢູ່ໃນສິ່ງທີ່ວ່າມະຫາສານ, ຄົນວັນພຸດກໍຈະໄດ້ຮັບຄວາມສຳເລັດ ເພາະວ່ານາຍທຶນຂອງເຈົ້າເປັນຜູ້ທີ່ແຂງແຮງ ແລະ ຄົນວັນພຸດເປັນຄົນທີ່ມີວາຈາເປັນສິນ, ປາກເປັນລິດເປັນເດດ, ປາກເປັນເງິນເປັນຄຳ, ເວົ້າອອກມາຖືກໃຈກັບບຸກຄົນທີ່ມາຮ່ວມທຸລະກິດເດີ້. ອັນນີ້ຄືດວງຂອງຄົນວັນພຸດເນາະ. ຂໍໃຫ້ຄົນວັນພຸດເຮັງຢືນໜຶ່ງອີກໜຶ່ງວັນ ກັບຄົນວັນອັງຄານ ກັບຄົນວັນຈັນເນາະ. ດວງຂອງຄົນວັນພຸດ ໄພ້ສະຫຼຸບແລ້ວເຮົາຊິມາອ່ານເນາະ. ຂໍໜຶ່ງໃບເດີ້ພີ່ນ້ອງເດີ້. ວ້າວ ມົງລົງພີ່ ເນາະພີ່ນ້ອງເນາະ ອ່ານໄພ້ໄປນຳ ແມ່ຂວັນກໍລຸ້ນຕື່ນເຕັ້ນໄປ. ໜຶ່ງດາບມີມົງ ຖືວ່າເປົ້າໝາຍຂອງເຈົ້າ ຄົນວັນພຸດ ເປັນຄົນທີ່ມີເປົ້າໝາຍຊັດເຈນ ແລະ ຊີ້ເປົ້າຖືກ ຍິງທະນູຖືກເປົ້າເລີຍ ເປົ້າບັກໃຫຍ່ ດຶງສາຍທະນູມາ ຍິງໄປຖືກເປົ້າໃຫຍ່ ເປົ້ານ້ອຍບໍ່ເອົາ ໄດ້ເປົ້າໃຫຍ່ ເພິ່ນບອກວ່າເນາະ. ດວງການເງິນການງານ ການຄ້າການຂາຍ ຖືວ່າໂອເຄ. ຄົນທີ່ເປັນໂສດເນາະ ກຳລັງມີບຸກຄົນໃດຄົນໜຶ່ງກຳລັງເຂົ້າມາຈີບຕົວເອງຢູ່. ໄພ້ບອກວ່າຢ່າຄິດຫຼາຍ ຢ່າລະເມີໂພດ ຢ່າຄິດວ່າຕົວເອງນີ້ເກັ່ງໄປທຸກເລື່ອງ. ເພິ່ນບອກວ່າເໜືອຟ້າຍັງມີຟ້າ ໃຕ້ມະຫາສະໝຸດລົງໄປຍັງມີມະຫາສະໝຸດ ຍັງມີນ້ຳຢູ່ເດີ. ຂໍໃຫ້ຄົນວັນພຸດຜູ້ທີ່ເປັນໂສດ ເປີດໂອກາດໃຫ້ຕົວເອງ ເປີດໂອກາດຫົວໃຈ ເປີດໂອກາດສູ່ໂລກພາຍນອກເນາະ ເຮັດໃຫ້ຕົວເອງນີ້ກ້າສະແດງເຖິງສັກກະຍະພາບ ອັນທີ່ມີຄວາມເຂັ້ມແຂງ ອັນທີ່ແຂງແຮງເນາະ ບໍ່ແມ່ນແຂງກະດ້າງ. ຄົນວັນພຸດເປັນຄົນທີ່ມີໄມຕີຈິດທີ່ນິ້ມນວນ ເປັນຄົນທີ່ມີຄວາມອ່ອນຊ້ອຍ. ຫາກໄດ້ຊັງໃຜນີ້ ຂ້ອຍເຫັນຮອຍຕີນເຈົ້າ ຂ້ອຍກໍເຕັ້ນຂ້າມຄືກັນເດ້. ແຕ່ຄົນວັນພຸດນີ້ເປັນຄົນທີ່ຊັດເຈນກັບຊີວິດ ເປັນຄົນທີ່ຊັດເຈນກັບຊີວິດ ເປັນຄົນທີ່ມີຄວາມໝັ້ນຄົງກັບຄຳປາກຄຳເວົ້າ ກັບຄວາມຄິດ ແລະ ຄົນວັນພຸດນີ້ບໍ່ສະແດງວ່າຕົວເອງ ບໍ່ເອົາໂຕນີ້ໄປສະແດງວ່າຕົວເອງນີ້ເປັນຄົນທີ່ມີຄວາມສະຫຼາດ. ຄົນວັນພຸດຈະໂງ່ໄວ້ກ່ອນ ເພື່ອເກັບກຳຄວາມຮູ້ຈາກບຸກຄົນອື່ນ. ອັນນີ້ຄືດວງຂອງຄົນວັນພຸດ. ໄພ້ບອກວ່າໄຊຊະນະຂອງຄົນວັນພຸດຈະເກີດຂຶ້ນແນ່ນອນ. ເກນກຳໄລການຄ້າຂາຍໄດ້ຮັບຜົນສຳເລັດ ແລະ ສິ່ງທີ່ສຳຄັນ ຄົນວັນພຸດຜູ້ໃດເປັນໂສດເນາະ ຈະພົບຊູ້ແຟນທີ່ມີໜ້າຕາດີ ມີວັນນະກຽດສັກສີ ມີໜ້າທີ່ການງານດີ ເຂົ້າມາເຮັດໃຫ້ຄົນວັນພຸດນີ້ຈະເລີນດ້ວຍຊັບສິນ ຈະເລີນດ້ວຍທາງປັນຍາຊັບ ໄພ້ໃບນີ້ບອກເນາະ. ແລ້ວຄົນວັນພຸດຫາກວ່າເປັນຄົນທີ່ມີຄູ່ແລ້ວ ຍອມຮັບເລີຍວ່າສະໝອງຂອງເຈົ້າ ປັນຍາຂອງເຈົ້າ ຫົວໃຈຂອງເຈົ້າ ເປັນຫົວໃຈທີ່ຍິ່ງໃຫຍ່ ເປັນຫົວໃຈທີ່ເສຍສະຫຼະ ເປັນຫົວໃຈທີ່ມອບຄວາມຮັກ ຄວາມຮັກບໍລິສຸດໃຫ້ກັບບຸກຄົນທີ່ຢູ່ອ້ອມຂ້າງເຈົ້າ. ແລະ ຄົນວັນພຸດເນາະ ເປັນຄົນທີ່ເຊື່ອໝັ້ນ ແລະ ວາງແຜນຮັດກຸມຮອບຄອບໃນການດຳລົງຊີວິດໃນມື້ນີ້. ໄພ້ໃບນີ້ບອກວ່າການເງິນຂອງຄົນວັນພຸດຈະໄດ້ຮັບເງິນກ້ອນເຂົ້າມາແບບລັວໆ. ຄົນວັນພຸດເນາະ ເປັນຄົນທີ່ໃສ່ໃຈ ເປັນຄົນທີ່ມີມານະອົດທົນ ເປັນຄົນທີ່ສູ້ຊົນ. ມື້ນີ້ບອກໄດ້ເລີຍ ຟັນທົງເລີຍວ່າ ໂອເຄ ເງິນກ້ອນ ເງິນໄກ ເງິນກຳໄລ ຈະເດີນທາງມາຫາຄົນວັນພຸດໄວໆນີ້. ມື້ນີ້ໝົດມື້ຄົນວັນພຸດໄດ້ຮັບເງິນກ້ອນເດີ ໄດ້ຮັບເງິນກ້ອນ. ຄິດຫາວິທີທາງທຸກດ້ານທຸກຢ່າງເລີຍເນາະ ວ່າຈະສ້າງຄວາມສຳເລັດໃຫ້ກັບຕົວເອງ ເປັນຜູ້ພິຊິດໄຊຊະນະ. ອັນນີ້ຄືດວງຂອງຄົນວັນພຸດເນາະ ຖືວ່າເກນຂອງຄົນວັນພຸດດີເນາະມື້ນີ້ເນາະ ແລະ ເປັນວັນທີ່ອີກໜຶ່ງວັນເດີທີ່ເຮງຢືນໜຶ່ງ. ເຮົາມາເບິ່ງເລກໜ້າໄພ້ເລີຍເນາະ ເລກ 9 ເລກ 1 ເລກ 1 ເນາະ. ອັນນີ້ຄືດວງຂອງຄົນວັນພຸດ ສື່ເສີມດວງຂອງຄົນວັນພຸດເດີ. ໄພ້ບອກວ່າໃຫ້ໄປຖວາຍຄ່ານ້ຳຄ່າໄຟເດີ ຢູ່ທີ່ວັດວາພຸດທະສາສະໜາ ຫຼື ມີການແບ່ງປັນໃຫ້ກັບເດັກດ້ອຍໂອກາດເນາະ ເດັກດ້ອຍໂອກາດ ຍ່າງຕາມຕະຫຼາດຕະເລ ຍ່າງຕາມຫົນທາງ ມັນຂໍນັ້ນຂໍນີ້ ເຮົາຂໍເງິນເຮົາ ຫຼັກໆມັນກໍຂໍເງິນເຮົາແຫຼະເນາະ. ແບ່ງປັນໃຫ້ໂລດເດີ ແບ່ງປັນໃຫ້ໂລດ ແລະ ຄວາມສຳເລັດ ຜົນບຸນຜົນທານໂຕນັ້ນຈະມາອຸ້ມຊູ ສະໜັບສະໜູນໃຫ້ຄົນວັນພຸດນີ້ມີຊັບຫຼັ່ງໄຫຼເຂົ້າມາໃນມື້ນີ້. ການເງິນເຂົ້າບໍ່ອອກ ເພິ່ນ ເຂົ້າບໍ່ອອກເນາະ ການເງິນຂອງຄົນວັນພຸດ ເກັບເງິນເຂົ້າຢ່າງດຽວເນາະ ເປັນຄົນທີ່ວ່າຮີບໂຮມ ສ້າງຄວາມສຳເລັດ ສ້າງພື້ນຖານໃຫ້ກັບຕົວເອງເນາະ. ອັນນີ້ຄືດວງຂອງຄົນວັນພຸດເນາະ. ແລະ ເຮົາມາໄປດວງຂອງຄົນວັນພະຫັດເດີພີ່ນ້ອງເດີ. ໃຜເກີດວັນພະຫັດເຂົ້າມາຮັບຟັງເລີຍເນາະ ດວງຂອງຄົນວັນພະຫັດ ໃຫ້ເຂົ້າມາຮັບຟັງເລີຍເນາະ. ດວງປະຈຳວັນທີ 28 ເນາະ ຂໍໃຫ້ຄົນວັນພະຫັດໂຊກດີ. ໄພ້ຕັດຈິດໃບທຳອິດ ໃບທີ 1 ເນາະ. ອ້າວ ມົງມາອີກແລ້ວ ໜຶ່ງດາບ ຍອມຮັບ ແລະກໍຊົມເຊີຍໃນຄວາມຄິດທີ່ສ້າງສັນ ໃນຄວາມຄິດທີ່ເຂັ້ມແຂງ ໃນຄວາມທີ່ວ່າຄົນວັນພະຫັດມີມານະອົດທົນ. ໜຶ່ງດາບມີມົງ ຄວາມຕັ້ງໃຈ ຄວາມມຸ່ງຫວັງຂອງຄົນເກີດວັນພະຫັດ ຈະນຳພາຕົວເອງໄປສູ່ຜົນສຳເລັດ ແລະ ໄປເຖິງໄຊຊະນະຈຸດທີ່ຕົວເອງຄາດຫວັງໄວ້ ແລະ ສິ່ງທີ່ຕົວເອງຄາດຫວັງຈະໄດ້ເກີນຄາດໝາຍ ຄືເລື່ອງລະບົບການເງິນ, ການລົງທຶນ, ການເຮັດທຸລະກິດສ່ວນໂຕ, ບໍ່ວ່າຈະເປັນພໍ່ຄ້າຄົນກາງ, ແມ່ຄ້າຄົນກາງ, ເປັນເຊວ, ເປັນຊິບປິງ, ເປັນນາຍໜ້າເນາະ ຫຼືເຮັດເສດຖະກິດສ່ວນຕົວ ຫຼືເຮັດທຸລະກິດສ່ວນໂຕ, ຂໍອະໄພເນາະທີ່ວ່າເວົ້າຜິດ, ເຮັດທຸລະກິດສ່ວນໂຕ. ໄພໍ່ບອກວ່າເຈົ້າຈະມີເກນກຳໄລຫຼາຍເຂົ້າມາ, ແຕ່ເຈົ້າຕ້ອງເຮັດ, ຕ້ອງລຸຍ, ຕ້ອງສູ້, ຕ້ອງຕົວເອງທຸກຢ່າງ. ເພິ່ນບອກວ່າໄຊຊະນະບໍ່ໄດ້ມາໂດຍງ່າຍ, ແຕ່ໄຊຊະນະຂອງຄົນວັນພະຫັດຈະໄດ້ມາດ້ວຍຄວາມພະຍາຍາມ, ຈະໄດ້ມາດ້ວຍຄວາມພະຍາຍາມ, ດ້ວຍຄວາມຕັ້ງໃຈ. ເຖິງວ່າອຸປະສັກມັນຈະຜ່ານເຂົ້າມາໃນມື້ນີ້, ແຕ່ຄົນວັນພະຫັດກໍໃຊ້ຄວາມໃຈເຢັນ, ສູດລົມຫາຍໃຈ, ຖອນລົມຫາຍໃຈ ແລ້ວຄົນວັນພະຫັດຈະຜ່ານ ເຖິງຄຳປາກຄຳເວົ້າ ບຸກຄົນທີ່ຢູ່ອ້ອມຂ້າງ, ສິ່ງແວດລ້ອມທີ່ຢູ່ອ້ອມຂ້າງ ຈະໃຊ້ຄຳເວົ້າທີ່ເຊືອດເຊືອນ, ໃຊ້ຄຳເວົ້າເໝືອນດາບກຣີດຫົວໃຈເຈົ້າ, ເຮັດໃຫ້ເຈົ້ານີ້ຫົວໃຈຕົກເຂົ້າມາ, ເຮັດໃຫ້ເຈົ້ານີ້ຕົກຄ້ອຍໄປ. ໄພໍ່ໃບນີ້ບອກວ່າ ເຈົ້າຢ່ານ້ອຍເນື້ອຕ່ຳໃຈ, ຢ່າຄ້ອຍມົກຄ້ອຍໃຈ, ຈົ່ງຢືນຂຶ້ນສູ້ກັບບັນຫາ ແລະ ໃຫ້ເບິ່ງບັນຫາວ່າ ບັນຫາສ່ຳນີ້ຊິມາສະເທືອນຫົວໃຈເຮົາອີ່ຫຍັງ, ຊິມາບັ່ນທອນຫົວໃຈເຮົາອີ່ຫຍັງ. ເຮົາເຈີຫຼາຍກວ່ານີ້ ເຮົາກໍຍັງເຈີມາແລ້ວ. ສ່ຳນີ້ຈິບໆ ເຮົາຕ້ອງຜ່ານໄດ້. ແລະ ຄົນວັນພະຫັດຈະມີຄວາມຄິດແຫວກແນວ, ຈະເປັນຄົນທີ່ວ່າປ່ຽນແປງລັກສະນະບຸກຄະລິກຂອງຕົວເອງເລື້ອຍໆ, ຈະຫັນປ່ຽນເລື້ອຍໆເນາະ, ເຮັດໃຫ້ຄົນວັນພະຫັດນີ້ພໍ້ໄຊຊະນະດ້ວຍຕົວເອງ. ອັນນີ້ຄືດວງໃບທຳອິດເນາະ, ໄພໍ່ຕັດຈິດໃບທຳອິດຂອງຄົນເກີດວັນພະຫັດເນາະ. ແລ້ວມາເບິ່ງໄພໍ່ໃບທີສອງຂອງຄົນເກີດວັນພະຫັດເລີຍ. ໄພໍ່ໃບທີສອງຂອງຄົນເກີດວັນພະຫັດເນາະ, ເຫັນບໍ່? ທຳອິດແມ່ເວົ້າເນາະ, ໄຊຊະນະຂອງຄົນເກີດວັນພະຫັດຈະບໍ່ໄດ້ມາໂດຍງ່າຍ, ຈະໄດ້ຈາກການສູ້ຊົນ ຝ່າຟັນທຸກຢ່າງ. ແລະ ຫຼັງຈາກນັ້ນເນາະ, ມື້ນີ້ຄົນວັນພະຫັດ 10 ຖ້ວຍ, ຄວາມສຸກຂອງຄອບຄົວ, ຄວາມສຸກຈາກຫົວໃຈ, ຄວາມສຸກຈາກການທີ່ວ່າລົງມືທຳ, ເຮັດແລ້ວໄດ້ຄວາມສຳເລັດ. ມື້ນີ້ຄົນວັນພະຫັດຈະໄດ້ຮັບຄວາມສຸກຈາກຄອບຄົວ, ຈະໄດ້ຮັບກຳລັງໃຈອັນເຂັ້ມແຂງຂອງຄອບຄົວ, ນຳພາໃຫ້ຄົນວັນພະຫັດນີ້ຜ່ານຈາກຈຸດທີ່ດ້ອຍ, ຜ່ານຈາກຈຸດທີ່ຫຍຸ້ງຍາກ ດ້ວຍກຳລັງໃຈຈາກຄອບຄົວ, ດ້ວຍກຳລັງໃຈຈາກຄົນທີ່ຮັກ. ແລະ ກ່ອນອື່ນຄົນເກີດວັນພະຫັດຈະໄດ້ຮັບກຳລັງໃຈ ຕ້ອງເປັນຜູ້ໃຫ້ຜູ້ອື່ນສະເໝີ ແລະ ຕ້ອງຮູ້ ແລະ ເຂົ້າໃຈ ປັບຈູນຕົວເອງເຂົ້າໃນພາວະ ເວລາ ສະຖານທີ່ນັ້ນ. ໄພໍ່ໃບນີ້ບອກວ່າຄົນວັນພະຫັດມື້ນີ້ເປັນຄົນທີ່ມີຄອບຄົວທີ່ອົບອຸ່ນ, ມີລາຍຮັບເຂົ້າມາແບບຖະຫຼົ່ມທະລາຍ ຫຼື ຄົນວັນພະຫັດຈະໄດ້ຮັບຄວາມອຸປະຖຳຈາກຫົວໜ້າຄອບຄົວ, ຈາກຜູ້ໃຫຍ່ເນາະ ທີ່ເປັນອີ່ພໍ່ອີ່ແມ່, ເປັນອ້າຍເປັນເອື້ອຍເປັນນ້ອງເນາະ, ຜູ້ທີ່ມີສິດມີອຳນາດ ມີບາລະມີໃນການເງິນ ການລົງທຶນ, ເຈົ້າກໍຈະໄດ້ຮັບການສະໜັບສະໜູນຈາກບຸກຄົນໃນຄອບຄົວເຈົ້າ ແລະ ເຈົ້າຈະເປັນຄົນທີ່ສ້າງຄອບຄົວໃຫ້ມີຮອຍຍິ້ມ, ເຈົ້າຈະເປັນຄົນທີ່ບໍ່ໃສ່ໃຈກັບບັນຫາຍຸກຍິກ ຍຸບໆຍິບໆນ້ອຍໆ ເອົາມາເປັນບັນຫາໃຫຍ່ໃນຄອບຄົວ. ໄພໍ່ໃບນີ້ບອກວ່າຄົນວັນພະຫັດເປັນຄົນທີ່ມີຄວາມໂຊກດີ, ໃຊ້ຫົວຄິດປັນຍາ ປັບປຸງ ຫັນປ່ຽນບຸກຄະລິກ ທ່າທາງ ແລະ ຄົນໃນຄອບຄົວ ຜັກດັນສົ່ງເສີມໃຫ້ຄົນວັນພະຫັດມື້ນີ້ ໃຫ້ມີເກນກຳໄລໃນການຄ້າຂາຍ, ການລົງມືທຳ, ການເຮັດ, ການສ້າງ, ການສາ, ຖືວ່າຢູ່ໃນເກນທີ່ວ່າມີຄວາມລາບລື່ນເດີ. ແຕ່ບັນຫາທີ່ເກີດຂຶ້ນກັບຫົວໃຈຂອງຄົນວັນພະຫັດ ທີ່ມີຜົນສະທ້ອນທາງດ້ານຄວາມຄິດຂອງຄົນວັນພະຫັດ ຄືຄົນວັນພະຫັດຈະຄິດຫຼາຍ, ບໍ່ທັນໄດ້ເຮັດຫຍັງ ຄຶດກ່ອນ. ສິ່ງທີ່ມັນມາບໍ່ທັນຮອດກໍຄຶດໄວ້ກ່ອນ. ຖາມວ່າຄຶດໄດ້ບໍ່? ຄຶດໄດ້ ແຕ່ຢ່າຄຶດນານຫຼາຍຈົນເກີນໄປ. ກ່ອນຈະລົງມືທຳ ເປັນຄົນທີ່ໃຊ້ແນວຄິດ ຊິລົງມືທຳອັນໜຶ່ງນີ້ ຄຶດເປັນເດືອນ 2 ເດືອນ 3 ເດືອນ. ໄພ້ມັນບອກວ່າຢ່າຄຶດນານຈົນເກີນໄປ ໃຫ້ຈັບເອົາເວລາ ແລະ ໂອກາດທີ່ທຳເງິນໃຫ້ຕົວເອງ ຟ້າວເຮັດ ຟ້າວທຳ ຢ່າເຍືອກເຢັນ ຢ່າເຍືອກເຢັນ ແລະ ໃຫ້ມີຄວາມອົດທົນອົດກັ້ນ ຜ່ານຜ່າ ພາຕົວເອງໃຫ້ໄປຢູ່ຈຸດທີ່ຫຼັກໄຊ ຄືໄຊຊະນະເນາະ. ອັນນີ້ຄືດວງຂອງຄົນວັນພະຫັດເນາະ. ແລ້ວເຮົາມາເບິ່ງໄພ້ໃບທີສາມເນາະ ໄພ້ສະຫຼຸບຂອງຄົນວັນພະຫັດເລີຍ. ໜຶ່ງໄມ້ ເດັກຖືໄມ້ມາບອກວ່າ ການຮຽນຮູ້ ການລົງທຶນ ໃນມື້ນີ້ເຈົ້າຈະມີເກນກຳໄລ ເຈົ້າຈະໄດ້ຮັບຄວາມສຳເລັດ ແລະ ຄົນທີ່ເປັນໂສດເນາະ ຮັກສາຄວາມໂສດ ແຕ່ຢ່າໃຊ້ຄຳເວົ້າທີ່ຕັດຫາງຍັດປາກ ຢ່າໃຊ້ຄຳເວົ້າຄືຈົກສັບ ໃຫ້ໃຊ້ຄຳເວົ້າທີ່ນິ້ມນວນ ທີ່ອ່ອນຊ້ອຍ ເຂົ້າມາບໍລິຫານຈັດການໃນໜ້າວຽກ ຈັດການໃນວິຖີຊີວິດຂອງເຈົ້າ. ແລະ ໄພ້ໃບນີ້ເນາະ ຢາກບອກໃຫ້ຄົນວັນພະຫັດວ່າ ໃຫ້ນ້ອມຮັບຄວາມແບ່ງປັນຈາກຜູ້ອື່ນ ຈາກຜູ້ທີ່ມີປະສົບການ. ເຮົາເບິ່ງ ແລະ ເຮົາຟັງຄົນທີ່ມີປະສົບການຜ່ານເຂົ້າມາໃນຊີວິດເຮົາ ເອົາປະສົບການໂຕນັ້ນບວກກັບເລື່ອງຂອງເຮົາ ໃຫ້ມັນຢູ່ຄຽງກັນ ແລະ ມາດັດແກ້. ມື້ນີ້ຄົນວັນພະຫັດຈະຜ່ານ. ຄົນວັນພະຫັດຢ່າໃຊ້ຄວາມຄິດເດີ ຢ່າໃຊ້ຄວາມຄິດຫຼາຍ ໃຫ້ຄິດໃນປັດຈຸບັນນີ້ ຢ່າໄປຄິດເລື່ອງຊົ່ວໂມງໜ້າ ມື້ໜ້າເປັນຈັ່ງໃດ ໃຫ້ຄິດໃນມື້ນີ້. ໃຜບອກວ່າໃຫ້ຄິດໃນປັດຈຸບັນຄືມື້ນີ້. ດວງຂອງເຈົ້າມື້ນີ້ຖືວ່າມີຄວາມເຮັງອີກມື້ໜຶ່ງ ແຕ່ຢ່າໃຊ້ອາລົມຢູ່ເໜືອເຫດຜົນ. ມື້ນີ້ບາງເທື່ອ ມື້ເຊົ້າອາດຈະມີອາລົມຫງຸດຫງິດ ຫງຸດຫງິດ ໂນ່ນນີ້ນັ້ນເນາະ ນຳຄອບນຳຄົວ ນຳລູກນຳຜົວ ນຳລູກນຳເມຍ ກັບສິ່ງແວດລ້ອມທີ່ຢູ່ອ້ອມຂ້າງ. ບາງເທື່ອຕິດຈັກລົດ ຈັບລົດຄັນນີ້ມາ ຕິດຈັກ ເພາະວ່າຕິດບໍ່ຂຶ້ນ ມາໄຂເບິ່ງນ້ຳມັນລົດວ່ານ້ຳມັນໝົດ ເຮັດໃຫ້ອາລົມຂອງຄົນວັນພະຫັດໃນມື້ນີ້ ອາດມີອາລົມຂຸນຊ່ຽວ ອາດມີອາລົມຂຸ້ນມົວ ເລີ່ມຢາກຮ້າຍ. ຜູ້ໃດຟັງແລ້ວ ຟັງແມ່ຂວັນແລ້ວຫຼຸດຜ່ອນເນາະ ຫຼຸດຜ່ອນອາລົມຮ້ອນຫັ້ນລົງ ຫຼີດລົງ ຫຼີດລົງ ຫຼີດລົງໜ້ອຍໆເດີ ແລ້ວຈຶ່ງຈະຜ່ານ. ມື້ນີ້ເພິ່ນວ່າຄົນທີ່ກຳລັງຄົບຫາດູໃຈກັນ ທີ່ເປັນຊູ້ເປັນແຟນກັນຢູ່ເນາະ ໄພ້ບອກວ່າຢ່າງອນກັນຫຼາຍ ຢ່າງອນກັນຫຼາຍ. ຖ້າວ່າງອນກັນຫຼາຍແລ້ວ ທຸກຢ່າງມັນຈະໄປກັນບໍ່ໄດ້ ແລະ ຢ່າໃຊ້ຄຳເວົ້າທີ່ເຊືອດເຊືອນໂພດ. ເຈົ້າຢ່າສູ່ຄິດວ່າເຈົ້ານີ້ເດັ່ນຄົນດຽວ ແລະ ເຈົ້າຢ່າສູ່ຄິດວ່າເຈົ້ານີ້ເກັ່ງຄົນດຽວ. ໃນໂລກນີ້ ຂະໜາດນົກບິນຢູ່ເທິງທ້ອງຟ້າ ມັນຍັງຖືກໜັງສະຕິກໄດ້. ຢ່າຄິດວ່າເຈົ້າສູງແລ້ວ ມັນຍັງມີບ່ອນສູງກວ່າເຈົ້າອີກຢູ່ເດີ. ໄພ້ໃບນີ້ບອກວ່າຢາກໃຫ້ຄົນວັນພະຫັດເນາະ ໃຈເຢັນເນາະ ຄ່ອຍໆຄິດ ຄ່ອຍໆທຳ ຢ່າໃຊ້ອາລົມຫຼາຍ. ຈັກໜ່ອຍໂມໂຫໂທໂສຫຼາຍແລ້ວ ເຮົາຫັ້ນຈະເກີດໂລກຄຽດ ຫຼື ເປັນຄົນທີ່ມີອາການພູມແພ້ ພູມແພ້ໂລກຄຽດຂອງຕົວເອງເດີ. ໃນມື້ນີ້ໃຫ້ລະວັງເນາະ. ແລະ ໄພ້ໃບສະຫຼຸບແລ້ວເນາະ ໄພ້ບອກວ່າຄົນທີ່ມີຄູ່ເນາະ ຈະສ້າງຄອບຄົວໃຫ້ເປັນຄອບຄົວທີ່ຫັນສາ ຈະສ້າງຄອບຄົວໃຫ້ເປັນຄອບຄົວທີ່ມີຄວາມສຸກ ເປັນຄອບຄົວທີ່ມີຄວາມອຸດົມສົມບູນ. ທຸກສິ່ງທຸກຢ່າງ ຄົນເກີດວັນພະຫັດເນາະ ດຸໝັ່ນ ສ້າງສັນ ສ້າງຄວາມເຂັ້ມແຂງ ສ້າງຄວາມທີ່ເປັນມຸງຄຸນ ສ້າງຄວາມທີ່ຂະຫຍັນໃຫ້ກັບຕົວເອງໄດ້. ແລະ ມື້ນີ້ການເງິນຂອງຄົນວັນພະຫັດເນາະ ໄຊຊະນະຂອງເຈົ້າ ເຈົ້າຈະເກັບກຳຄວາມສຳເລັດໄດ້ ຕໍ່ເມື່ອວ່າຄົນວັນພະຫັດເປັນຄົນສູ້ຊົນ ໃຈເຢັນ ຂະຫຍັນ ດຸໝັ່ນ ແລະ ຮັບຟັງຄຳແນະນຳຈາກບຸກຄົນທີ່ມີປະສົບການ ແລະ ຈະໄດ້ຮັບຄວາມສະໜັບສະໜູນ ຈະໄດ້ຮັບເງິນກ້ອນຈາກບຸກຄົນໃດບຸກຄົນໜຶ່ງໃນຄອບຄົວ ເຂົ້າມາພັດທະນາເສດຖະກິດຕົວເອງ ເຂົ້າມາພັດທະນາທຸລະກິດຕົວເອງ ເຂົ້າມາພັດທະນາໃນການລົງທຶນຂອງຕົວເອງ. ຫາກວ່າຄົນວັນພະຫັດມື້ນີ້ເນາະ ໄປເຮັດກ່ຽວກັບທຸລະກຳການເງິນສິນເຊື່ອ ກໍຈະໄດ້ຮັບຄວາມສຳເລັດເນາະ ຈະໄດ້ເປັນໜີ້ເພີ່ມ. ຖ້າວ່າຜູ້ໃດຢາກໄປເຮັດທຸລະກຳສິນເຊື່ອ ຢາກໄປກູ້ຢືມເງິນທະນາຄານບໍ່ ສິນເຊື່ອໂນ່ນນີ້ນັ້ນ ກໍຈະໄດ້ຮັບຄວາມສຳເລັດເຊັ່ນດຽວກັນເນາະ ແຕ່ວ່າເປັນດີເພີ່ມ. ຖ້າຫາກວ່າບຸກຄົນໃດວັນພະຫັດເນາະ ເກີດວັນພະຫັດ ບໍ່ໄດ້ເຮັດກ່ຽວກັບທຸລະກຳສິນເຊື່ອ ເປັນການວາງແຜນການລົງທຶນ ຢາກໄດ້ເງິນກ້ອນເນາະ ຫາແຫຼ່ງທຶນ ອີ່ພໍ່ອີ່ແມ່ເນາະ ອ້າຍເອື້ອຍນ້ອງ ລູກຜົວເມຍເຮົາ ສາມາດຊັບພອດຊ່ວຍເຫຼືອ ໃຫ້ຄວາມສົ່ງເສີມຄົນວັນພະຫັດໄດ້ເນາະ. ອັນນີ້ຄືດວງຂອງຄົນວັນພະຫັດເນາະ. ຂໍສະແດງຄວາມຍິນດີກັບຄົນວັນພະຫັດເນາະ. ຈົ່ງໃຊ້ອາລົມທີ່ເຍືອກເຢັນ, ຈົ່ງໃຊ້ຮອຍຍິ້ມທີ່ອັນຫວານ, ຈົ່ງໃຊ້ຄຳເວົ້າທີ່ນິ້ມນວນ ເຂົ້າມາດຳລົງຊີວິດໃນການຂັບເຄື່ອນໃນມື້ນີ້ເດີ. ຖືວ່າດວງການເງິນດີ, ດວງຄວາມຮັກດີ, ດວງຄອບຄົວດີເນາະ, ຖືວ່າເກັ່ງເນາະ. ຂໍສະແດງຄວາມຊົມເຊີຍເດີ. ອັນນີ້ຄືດວງຂອງຄົນວັນພະຫັດ. ແລ້ວເຮົາມາເບິ່ງເລກໜ້າໄພ້ເນາະ, ເລກວັນພະຫັດເນາະ, ເລກໜ້າໄພ້ຄົນວັນພະຫັດອາດຈະມີໂອກາດສຸ່ມສ່ຽງຖືກເລກຕ່າງແດນ ຫຼື ເລກຫວຽດເນາະ ຢູ່ໃນສາຍ 4 ໂມງເນາະ, ໄພ້ມັນເດັ່ນຢູ່ໃນສາຍ 4 ໂມງເດີພີ່ນ້ອງ. ເອົາມາເບິ່ງເລກໜ້າໄພ້ກັນເລີຍເນາະ. ວັນພະຫັດມີເລກ 1 ມີເລກ 9 ແລ້ວກໍມີເລກ 1. ມັນມັກອອກໄດ໋ 19 19 11 ນີ້ ເລກຫວຽດມັກອອກເດີ. ອັນນີ້ເວົ້າຄວາມຈິງໄດ໋ ມັນມັກອອກ. ອັນນີ້ເຮົາມາໄປດວງຂອງຄົນວັນສຸກເລີຍເນາະ. ຜູ້ໃດເກີດວັນສຸກເນາະ ເຂົ້າມາຮັບຟັງ ແລະ ພິມຄຳວ່າວັນສຸກລົວໆໃຫ້ກັບແມ່ຂວັນເນາະ. ດວງຂອງຄົນວັນສຸກປະຈຳວັນທີ 28 ເດືອນ 11 ນີ້ເນາະ, ຂໍໃຫ້ເປັນວັນທີ່ໂຊກດີ. ເດັກດາບ ເດັກດາບມາບອກວ່າ ນະເວລາປັດຈຸບັນນີ້ ຄົນວັນສຸກຈະຄິດນ້ອຍໃຈຫຼາຍ. ຢ່າຄິດໃນສິ່ງທີ່ມັນມາບໍ່ທັນຮອດ. ຈົ່ງເຮັດໃນປັດຈຸບັນນີ້ໃຫ້ມັນດີທີ່ສຸດ. ໄພ້ໃບນີ້ບອກວ່າຄົນວັນສຸກນີ້ມີອາລົມຫງຸດຫງິດແຕ່ເດິກ, ມີຄຳປາກຄຳເວົ້າ, ມີເລື່ອງກັດກຸ້ມຫົວໃຈກ່ຽວກັບຄົນຢູ່ໃນອົງກອນ. ອັນນີ້ຄືດວງຂອງຄົນວັນສຸກເນາະ, ເປັນດວງໂດຍລວມ. ແລະ ສິ່ງທີ່ສຳຄັນ, ຄວາມຫົດຫູ່ຂອງເຈົ້າເນາະ ຍິ່ງຄອບງຳເຈົ້າ. ເຈົ້າຍິ່ງຈົ່ມເທົ່າໃດ, ເຈົ້າຍິ່ງເວົ້າເທົ່າໃດ, ຄວາມຫົດຫູ່ຫົວໃຈເຈົ້າ ມັນຍິ່ງຄອບງຳເຈົ້າ ຄືກະສຸມງຸ້ມຫົວນີ້. ໄພ້ໃບນີ້ບອກວ່າ ເຈົ້າຈະມີອາລົມຫງຸດຫງິດກັບຄົນຢູ່ໃນອົງກອນ, ເພາະວ່າເຈົ້າຕ້ອງປາກປຽກນ້ຳລາຍແຫຼວ, ຕ້ອງເວົ້າ, ຕ້ອງເຈລະຈາເນາະ, ຕ້ອງສັ່ງ, ຕ້ອງສອນ, ຕ້ອງຝຶກ, ຕ້ອງແອບ ໃຫ້ກັບຄົນທີ່ຢູ່ອ້ອມຂ້າງເຈົ້າ ໃຫ້ເກັ່ງ. ແຕ່ສຸດທ້າຍມາ ຄົນວັນສຸກກໍຕ້ອງໄດ້ຍ່າງ, ໄດ້ຈັບ, ໄດ້ເຮັດດ້ວຍເຫື່ອດ້ວຍແຮງຂອງຕົວເອງຄືເກົ່າ. ເວົ້າຈັ່ງໃດ, ເວົ້າສ່ຳໃດ, ເວົ້າຈັ່ງໃດມັນກໍຍັງຄືເກົ່າ. ໄພ້ໃບນີ້ຈຶ່ງຢາກບອກວ່າ ຄົນວັນສຸກມື້ນີ້ຢ່າມີອາລົມຄຽດແຕ່ເຊົ້າເດີ. ຖ້າວ່າເຫດການໂຕນີ້ມັນເກີດຂຶ້ນເນາະ, ຄົນຢູ່ໃນອົງກອນຂອງເຮົາສ້າງຄວາມໃຫ້ເຮົາບໍ່ພໍໃຈ, ຈົ່ງກ້າວຂາຍ່າງໜີຈາກເຫດການເຫຼົ່ານັ້ນ, ຈາກພະລັງງານທາງລົບ. ຢ່າຊິຢູ່ໃກ້ມັນ, ເຮົາຊິມີຄວາມລົບໆເລື້ອຍໆ. ແລະ ໄພ້ໃບນີ້ບອກວ່າ ຄວາມຄຽດ, ຄວາມປາກ, ຄວາມເວົ້າຂອງເຈົ້າເນາະ ອາດຈະເປັນສິ່ງທີ່ບັ່ນທອນຫົວໃຈເຈົ້າໄດ້ ແລະ ຄົນວັນສຸກອາດເປັນຄົນທີ່ມີຄວາມນ້ອຍໃຈ, ມີຄວາມເກັບກົດໃນບາງເລື່ອງບາງຢ່າງ, ອີ່ຫຍັງກະເຮົາ, ອີ່ຫຍັງກະເຮົາ, ອີ່ຫຍັງກະເຮົາ. ຄົນວັນສຸກນີ້ເປັນຄົນທີ່ເອົາໃຈໃສ່ຄອບຄົວ, ເປັນຄົນທີ່ມີຄວາມຮັກໃນຄອບຄົວ ແລະ ຄົນວັນສຸກມີຜູ້ໃດເນາະ ຢູ່ໃນຄອບຄົວຫາກບໍ່ສະບາຍ, ຄົນຢູ່ໃນອົງກອນຂອງເຈົ້າ ໃຫ້ປ່ຽນສະຖານທີ່ປິ່ນປົວເດີ, ໃຫ້ປ່ຽນສະຖານທີ່ປິ່ນປົວ ແລະ ຈະມີອາການດີ. ແລະ ສິ່ງທີ່ສຳຄັນ ອາລົມມື້ນີ້ຢາກຊີຣຽສແຮງ, ເປັນອາລົມທີ່ລະບາຍໃຫ້ໃຜຟັງບໍ່ໄດ້, ເປັນອາລົມທີ່ວ່າຄຽດແຮງອີ່ຫຼີ. ຟັງແມ່ຂວັນເດີ, ຜູ້ໃດເກີດວັນສຸກ ຍ່າງອອກຈາກຈຸດໆນັ້ນຊະ. ຢ່າສູ່ເອົາອາລົມໂຕນັ້ນມາຕັດສິນຊີວິດເຮົາ, ມາຕັດສິນໃນການລົງມືສ້າງສາຂອງເຮົາ, ເພາະວ່າມັນເປັນພຽງອາລົມທີ່ພັດຜ່ານເຂົ້າມາ ສ້າງຄວາມເດືອດຮ້ອນໃຈໃຫ້ເຮົາ ແລະ ຈະເຮັດຫຍັງທຳຫຍັງ ໃຫ້ຄິດແບບໃຈເຢັນ, ໃຫ້ພິຈາລະນາ, ຢ່າຄຽດ, ຢ່າໜ້ອຍຫຼາຍຈົນເກີນໄປ. ສ່ວນຄົນໂສດເດີ, ໄພ້ໃບນີ້ແນະນຳເລີຍ, ຄວາມເວົ້າຂອງເຈົ້ານະ ຢ່າໃຫ້ມັນຄົມໂພດ. ເວລາຈະເວົ້າອອກມານີ້ນະ ໃຫ້ມັນເປັນທີ່ຕາຟັງ, ໃຫ້ມັນເປັນທີ່ໜ້າຮັກ, ໃຫ້ມັນເປັນທີ່ວ່າຜູ້ຟັງເຮົານີ້ປະຕິບັດຕາມເຮົາໄດ້. ຢ່າເວົ້າເອົາໃຈຕົວເອງຈົນເກີນລະ, ຈົນເກີນໄປເນາະ ຢ່າເຂົ້າກະທໍ້ຍໍຕົວເອງຈົນເກີນໄປ. ໄພ້ໃບນີ້ມັນບອກເດີ້ ຄົນວັນສຸກເນາະ. ແຕ່ເຮົາມາເບິ່ງດວງຂອງຄົນວັນສຸກ ໄພ້ໃບທີສອງ ໄພ້ໃບທີສອງໃບນີ້ເນາະ ບົນບອກວ່າແປດຫຼຽນ. ຄົນວັນສຸກເປັນຄົນທີ່ມີມານະ ເປັນຄົນທີ່ກະຕືລືລົ້ນ ຕື່ນເດິກລຸກເຊົ້າ ສ້າງຄວາມເຂັ້ມແຂງ ການຫາເງິນ ການທຳມາຄ້າຂາຍ ການວາງແຜນການລົງທຶນ ທຸກຢ່າງ ຄົນວັນສຸກເປັນຄົນທີ່ມີລະບຽບແບບແຜນ ແລະ ວາງແຜນໄວ້ໃຫ້ຮອບຄອບ ຮັດກຸມຂະໜາດ. ແຕ່ຄົນວັນສຸກນີ້ຈະມີເງິນກ້ອນເຂົ້າມາ ແລະ ຈະໄດ້ຈ່າຍເງິນກ້ອນ. ບຸກຄົນໃດໜຶ່ງເນາະ ເກີດວັນສຸກ ອັນນີ້ເວົ້າໂດຍລວມເດີ້ ບຸກຄົນໃດໜຶ່ງອາດຈະລໍເງິນກ້ອນ ແລະ ບຸກຄົນໃດໜຶ່ງອາດຈະໄດ້ຈັບຈ່າຍເງິນກ້ອນ. ມື້ນີ້ການໝູນເງິນຂອງຄົນວັນສຸກຈະສິ້ນເປືອງກັບເດັກໃນເຮືອນ ກັບຄົນທີ່ຢູ່ໃນອົງກອນໃນເຮືອນ ຫຼື ຍານພາຫະນະໃນເຮືອນ ອາດຈະມີຄວາມເປ່ເພເສຍຫາຍ. ຖ້າຫາກວ່າເປັນພໍ່ຄ້າຄົນກາງ ເປັນແມ່ຄ້າຄົນກາງເນາະ ເປັນເຊວ ເປັນຊິບປິງ ນັ່ງຕະຫຼາດເນາະ ມີຫ້າງຮ້ານເປັນຂອງຕົວເອງ ໄພ້ໃບນີ້ບອກວ່າເຈົ້າຈະໄດ້ເບິດເງິນໃນການສັ່ງເຄື່ອງສິນຄ້າຂອງເຈົ້າ ແລະ ມື້ນີ້ຢາກມີອາລົມຫົດຫູ່ໃນການຈັບຈ່າຍປິ່ນປົວຄ່າຫວ່ານຄ່າຢາ ກະມີໃຜຫຼາຍຄົນເນາະ. ດວງຂອງແຕ່ລະຄົນໃນຄົນເກີດວັນສຸກມັນອາດຈະບໍ່ຄືກັນ ແຕ່ມັນເປັນດວງໂດຍລວມ. ການເງິນຂອງເຈົ້າມື້ນີ້ເນາະ ເຈົ້າຕ້ອງໝູນເງິນໃນການຄ້າການຂາຍ ແລະ ໝູນເງິນປິ່ນປົວຄົນໃນອົງກອນຂອງເຈົ້າ. ໄພ້ໃບນີ້ບອກວ່າດວງຂອງຄົນວັນສຸກເນາະ ເປັນຄົນທີ່ມີຄວາມອົດທົນ ສ້າງຕັ້ງພູມສັນຖານ ສ້າງຕັ້ງໂຄງຮ່າງຕົວເອງ ເຮັດໃຫ້ຕົວເອງນີ້ເຂັ້ມແຂງ ເຮັດໃຫ້ອົງກອນຂອງຕົວເອງນີ້ມີຄວາມຈະເລີນ. ອັນນີ້ແມ່ນຄົນວັນສຸກ ເປັນຄົນທີ່ມີມານະ ແຕ່ຢ່າໃຊ້ຄຳເວົ້າທີ່ຟາດຟັນຈົນເກີນໄປເດີ້. ຢ່າສູ່ເຊື່ອຄວາມຄິດຕົວເອງຫຼາຍ ໃຫ້ຖາມກັບບຸກຄົນອື່ນທີ່ຢູ່ໃກ້ຄຽງເຮົາ ຜູ້ທີ່ມີປະສົບການ ຫຼືວ່າເຈົ້ານາຍຂອງເຮົາ ຫຼືອີ່ພໍ່ອີ່ແມ່ ຜູ້ທີ່ເພິ່ນເກີດກ່ອນເຮົາ ຜ່ານປະສົບການມາກ່ອນເຮົາ. ຢ່າຟ້າວຕັດສິນໃຈໄວ ຈັກໜ່ອຍເຮົາຊິພາດເດີ້. ອັນນີ້ຄືດວງຂອງຄົນວັນສຸກເນາະ. ແລ້ວມາໄປໄພ້ໃບສຸດທ້າຍຂອງຄົນວັນສຸກເລີຍເດີ້ພີ່ນ້ອງເດີ້. ຜູ້ໃດວັນເສົາກະລໍຖ້າເນາະ. ຄົນວັນສຸກ ອັດສະວິນດາບ ເຫັນບໍ່? ຈະມາໂດຍເດັກຖືດາບ. ແມ່ຂວັນເຕືອນແຫຼະເນາະ ແຕ່ທຳອິດແນ່ນີ້ ບອກວ່າເຈົ້າຈະເບິດເງິນການສິ້ນເປືອງກັບວັດຖຸເຈົ້າ ຍານພາຫະນະ ຫຼືເດັກຢູ່ໃນອົງກອນເຈົ້າເນາະ ເບິດເງິນໃນການສ້ອມແຊມສຸຂະພາບ ເບິດເງິນໃນການສ້ອມແຊມວັດຖຸ ສ້ອມແຊມວັດຖຸສິ່ງຂອງຂອງເຈົ້າ. ແລະ ໄພ້ໃບນີ້ຢາກບອກວ່າ ຢາກໃຫ້ຄົນວັນສຸກເນາະ ໃຫ້ໃຈເຢັນ ຢ່າຟ້າວຕັດສິນໃຈປູດຜາດໄວຫຼາຍ. ເຮົາຕັດສິນໃຈໄວຫຼາຍແລ້ວ ມັນຈະເດີນທາງຜິດຫວັງ. ຈັກໜ່ອຍຄົນວັນສຸກຊິມານັ່ງມານອນ ມືກ່າຍໜ້າຜາກ ໂອ້ ເປັນນຳກູຕັດສິນໃຈໄວໂພດເວີຍ ກູບໍ່ຄິດ. ໄພ້ໃບນີ້ບອກວ່າມື້ນີ້ຄົນເກີດວັນສຸກເນາະ ໃຫ້ລະມັດລະວັງຄວາມຄິດຂອງຕົວເອງ ໃຫ້ລະມັດລະວັງຄຳປາກຄຳເວົ້າຂອງຕົວເອງເດີ້. ຢ່າໃຈຮ້ອນເດັດຂາດ. ການເງິນມື້ນີ້ເນາະ ໝູນຄັກໝູນແນ່ເລີຍເນາະ. ການເງິນນີ້ຈັບຫົວບໍ່ເຫັນຫາງ ຈັບຫາງບໍ່ເຫັນຫົວເລີຍ. ບໍ່ເຫັນສົ້ນເຫັນເງື່ອນໃນມື້ນີ້ເດີ້. ດວງຂອງຄົນວັນສຸກປະຈຳວັນທີ 28 ເດືອນ 11 ປີ 2024 ຟັງເພື່ອເປັນໄກລາຍ ຟັງເພື່ອເປັນແນວທາງ ຟັງເພື່ອໃຫ້ຂໍ້ຄິດໃນການລົງມືທຳເດີນໃນມື້ນີ້. ການເງິນຂອງຄົນວັນສຸກເນາະ ມີການໝູນເງິນຈັບຈ່າຍກັບການປິ່ນປົວແພດໝໍ ຢູ່ກັບຄົນຢູ່ໃນອົງກອນ ແລະ ກໍມີການສ້ອມແປງ ສ້ອມແຊມວັດຖຸທີ່ຢູ່ອ້ອມຂ້າງເນາະ ຢູ່ໃນສະຖານທີ່ເຮືອນຊານ ຫຼື ຍານພາຫະນະຂອງເຈົ້າຈະມີການເປ່ເພ ແລະ ຢ່າຕັດສິນໃຈ ຢ່າໃຊ້ຄຳເວົ້າທີ່ເຊືອດເຊືອນ ໃນການລົງມືທຳສ້າງສາໃນມື້ນີ້ເນາະ. ໃຫ້ລົງມືເທົ່າທີ່ຕົວເອງເຮັດໄດ້ ໃຫ້ເຮັດທຸລະກິດທີ່ມີເຫຼືອຢູ່ ຢ່າຟ້າວຈັບຈ່າຍເງິນກ່ອນ ເພາະວ່າມື້ນີ້ເກນຂອງເຈົ້າເນາະ ເສຍເງິນ ບໍ່ແມ່ນໄດ້ຮັບເງິນເດີ້ ຂອງດວງຂອງຄົນວັນສຸກ. ແລະ ສຳຄັນເນາະ ໃຫ້ເບິ່ງວັດຖຸ ອາດຈະເປັນໂທລະສັບບໍ ເປັນເງິນເປັນຄຳ ວັດຖຸມີຄ່າເນາະ ໃນການຫຼົງລືມ ໃນການຫຼົງລືມ ຕົກເຮ່ຍຕົກຫຼົ່ນ ໃນການເດີນທາງ. ຄົນວັນສຸກມື້ນີ້ອາດຈະໄດ້ເດີນທາງໄປພົບປະ ຄຳປາກຄຳເວົ້າ ຕິດຕໍ່ເຈລະຈາ ໃນການລົງທຶນຄ້າຂາຍ ໃຈເຢັນເດີ ໃຈເຢັນ ໄປລົມຊື່ໆ ຕ້ອງຟັງເຫດແລະຜົນ ຢ່າຟ້າວເຊັນ ຫຼື ຕັດສິນໃຈລົງມືທຳ ໃຫ້ມັນຜ່ານມື້ນີ້ໄປກ່ອນ ໃຫ້ຟັງຊື່ໆ ຢ່າຟ້າວລົງມືທຳ. ຖ້າລົງມືທຳໄປແລ້ວ ຄວາມຜິດພາດມັນຈະເກີດຂຶ້ນ ມັນຈະມີການຊະລໍໂຕໃນການເຈລະຈາ ຈະມີການຢຸດນິ່ງ. ບາງຄົນຊິວ່າຊະລໍໂຕແມ່ນຫຍັງ? ຄືການຢຸດນິ່ງ ມັນຈະບໍ່ຂັບເຄື່ອນ ມັນຈະບໍ່ທັນໄດ້ເດີນໄປທາງໜ້າ. ເຮົາຈະເຊັນສັນຍາຢູ່ ເຮົາວາງເງິນປຶບ ໄພ້ມັນບອກວ່າ ຢ່າຟ້າວວາງເງິນ ຖ້າຈະວາງເງິນປຶບ ສັນຍາຂອງເຈົ້າມັນຈະເປັນພຽງເຈ້ຍແຜ່ນໜຶ່ງເດີ. ໃຫ້ຢຸດກ່ອນມື້ນີ້ໃນການລົງທຶນເດີ. ມື້ນີ້ຄົນວັນສຸກຈ່າຍເງິນອອກ ເບິດໄປໃນການສິ້ນເປືອງ ຫາແພດຫາໝໍ ຫຼື ລູກຫຼານອົງກອນຂອງເຈົ້າຢູ່ໃນເຮືອນອາດຈະບໍ່ສະບາຍ. ແລະ ສິ່ງທີ່ສຳຄັນເນາະ ຄົນວັນສຸກ ຖ້າຜູ້ໃດເຮັດວຽກຢູ່ໃນອົງກອນ ໃຫ້ລະມັດລະວັງເນາະ ລູກນ້ອງທີ່ວ່າເຮັດວຽກຮ່ວມເຮົາ ອາດຈະສ້າງຄວາມເດືອດຮ້ອນໃຫ້ເຮົາໄດ້ ແລະ ກໍອາດຈະເຮັດໃຫ້ເຮົາມີອາລົມຫງຸດຫງິດ ຍ່າງໜີຈາກເຂົາ ແລ້ວຈຶ່ງເຂົ້າມາເຮັດວຽກໃໝ່ ໄປສູດອາກາດລົມຫາຍໃຈເລິກ ປ່ອຍອອກມາຈັ່ງຊີ້ເນາະ ແລ້ວຈຶ່ງຈະດີຂຶ້ນເດີ. ຖ້າຫາກວ່າມື້ນີ້ສື່ເສີມດວງຂອງຄົນວັນສຸກ ໄພ້ບອກວ່າໃຫ້ໄປຊື້ນ້ຳມັນລົດ ບ່ອນໃດ ອັນນັ້ນນະ ວັດໃດຄູບາອາຈານເພິ່ນໃຊ້ຈັກຕັດຫຍ້າຫັ້ນນະ ໃຫ້ໄປຊື້ນ້ຳມັນລົດ ເອົາໄປຖວາຍເພິ່ນ ໃຫ້ເພິ່ນຕັດຫຍ້າຕັດຍຸງເນາະ ຕັດກົກໄມ້ໃບຕອກ ໝາກຫຍ້າ ຈະຫຼອກຈະຫຼວດ ໃຫ້ເພິ່ນຕັດເນາະ. ເອົານ້ຳມັນເຮົານີ້ຊື້ໄປ 50 ພັນ ແສນໜຶ່ງກໍໄດ້. ອັນນີ້ແມ່ນສື່ເສີມດວງຂອງຄົນວັນສຸກ. ຢ່າຟ້າວລົງເງິນກ້ອນເດີ ຢ່າຟ້າວຕັດສິນໃຈວາງເງິນ. ເຖິງວ່າສັນຍາມັນຈະມີ ແຕ່ມັນກໍເປັນແຜ່ນເຈ້ຍຊື່ໆເນາະ. ການເງິນມື້ນີ້ຕຶງຄຽດເດີ ຂອງຄົນວັນສຸກເນາະ. ແລ້ວມາເບິ່ງເລກໜ້າໄພ້ຂອງຄົນວັນສຸກເລີຍ ມີເລກ 1 ເລກ 8 ແລະກະເລກ 1. ດວງໂຊກລາບລອຍບໍ່ມີເດີ ດວງໂຊກລາບລອຍຂອງຄົນວັນສຸກບໍ່ມີເນາະ. ແລ້ວມາໄປດວງຂອງຄົນວັນເສົາເນາະ. ຜູ້ໃດເກີດວັນເສົາ ຮັບຊົມຮັບຟັງໄປໄດ້ເລີຍເນາະ. ໜຶ່ງໃບ ໄພ້ຕັດຈິດມາເລີຍ. ໄພ້ຂອງຄົນວັນເສົາມື້ນີ້ ວ້າວ The Hierophant ເຈົ້າມາໂດຍອຳນາດແຮງເລີຍ ຄົນວັນເສົາ ອຳນາດບາລະມີ ອຳນາດຄວາມເຂັ້ມແຂງ ອຳນາດການເງິນ. ໄພ້ໃບນີ້ເນາະ ບອກໄດ້ເລີຍວ່າ ການເງິນທີ່ເຈົ້າໝູນຢູ່ ທຸລະກິດທີ່ເຈົ້າລົງມືທຳ. ເອົາ ມາເວົ້າເລື່ອງໄສຍະສາດໜ້ອຍໜຶ່ງ. ໄພ້ໃບນີ້ບອກວ່າ ຫາກຄົນວັນເສົາຕັ້ງຈິດອະທິຖານ ຂໍພອນນຳພະຜູ້ມີພະຄຸນ ລະນຶກເຖິງພະຜູ້ມີພະຄຸນ. ໄພ້ໃບນີ້ບອກວ່າ ສິ່ງສັກສິດທີ່ເຈົ້າເຄົາລົບນັບຖືບູຊາ ສັກກາລະເພິ່ນ ສັດທາເພິ່ນ ເພິ່ນເປີດທິດເປີດທາງ ເປີດດວງຊະຕາ ໃຫ້ການລົງມືທຳ ໃຫ້ການສ້າງສາຂອງເຈົ້າກາຍເປັນຜູ້ທີ່ມີຄວາມສຳເລັດ. ມື້ນີ້ທຸລະກິດຂອງເຈົ້າຈະມີຄວາມເຕີບໂຕ ແລະ ຂະຫຍາຍສາຂາ ຫຼື ຂະຫຍາຍທຸລະກິດອອກໄປ, ເຮັດໃຫ້ຄົນວັນເສົາມື້ນີ້ມີຄວາມພາກພູມໃຈໃນສິ່ງທີ່ຕົວເອງລົງມືທຳ ແລະ ຄົນວັນເສົາ ຄອບຄົວໃຫ້ຄວາມຊ່ວຍເຫຼືອ ຊັບພອດ ຜັກດັນໃຫ້ຄົນວັນເສົາໄປເຖິງເສັ້ນໄຊ. ອັນນີ້ຄືດວງຂອງຄົນວັນເສົາ ໝາຍເຖິງວ່າມື້ນີ້ເນາະ ໄພ້ໃບນີ້ບອກວ່າ ຟັງເດີ ຄົນວັນເສົາ ກ່ອນຈະອອກບ້ານ ຖ້າວ່າບໍ່ໄດ້ໄປວັດ ໃຫ້ຂໍພອນນຳພໍ່ນຳແມ່. ຖ້າວ່າພໍ່ແມ່ຢູ່ນຳເຮົາ ໃຫ້ຂໍພອນເພິ່ນ. ຖ້າວ່າພໍ່ແມ່ບໍ່ໄດ້ຢູ່ນຳເຮົາ ຢູ່ຕ່າງຖິ່ນຕ່າງແດນ ເຮືອນເຮົາມີຫ້ອງພະບໍ່ ຫຼື ຫິ້ງພະເນາະ ຍໍຂັນຫ້າຂຶ້ນເລີຍ. ສື່ເສີມດວງຂອງຄົນວັນເສົາ ຄືສິ່ງສັກສິດຢູ່ເຮືອນ ຍໍຂັນຫ້າຂຶ້ນເລີຍ. ມື້ນີ້ໃສ່ເສື້ອສີແດງ ສີແດງໃຫ້ໂຊກ ສີແດງສ້າງອຳນາດ ສີແດງສ້າງເງິນ. ໄພ້ໃບນີ້ບອກວ່າ ໃຫ້ຄົນວັນເສົາເຊື່ອທາງດ້ານຈິດວິນຍານ ຂໍພອນ ສາທຸເດີ. ແມ່ຂວັນຊິແນະນຳໃຫ້ເດີ ຟັງຄັກໆເດີ ຄົນວັນເສົາແລ້ວເອົາໄປເຮັດນຳ. ບາງທີດວງຂອງເຈົ້າອາດຈະພິກໃນດວງການເງິນ ຈາກທີ່ຮ້າຍ ຈາກທີ່ຕິດຂັດ ຈາກທີ່ຂັດສົນ ອາດຈະດີຂຶ້ນເດີ. ໄພໍ່ແມ່ນີບອກວ່າ ຍໍຂັນຫ້າຂຶ້ນ ເກັບດອກໄມ້ຫ້າຄູ່ ເອົາເງິນໃສ່ 99,000 ແລ້ວບອກວ່າ ຂ້າພະເຈົ້າເປັນເຈົ້າຂອງເຮືອນຫຼັງນີ້ ໃນປັດຈຸບັນນີ້ໂດຍຊອບທຳ. ຜູ້ຂ້າຍໍຂັນຫ້າ ສັກກາລະບູຊາ ຍົກຂຶ້ນເໜືອຫົວ ລະນຶກເຖິງພະຜູ້ມີພະຄຸນ ຜູ້ທີ່ສ້າງຄວາມສຳເລັດໃຫ້ຂ້າພະເຈົ້າ. ຜູ້ຂ້າຂໍນ້ອມໄຫວ້ສັກກາລະບູຊາ ຂໍພອນຈາກສິ່ງສັກສິດ ຈາກຄູບາອາຈານ ຈາກຜູ້ເປັນພໍ່ເປັນແມ່ ພະຜູ້ມີພະຄຸນຂອງຂ້າພະເຈົ້າ ໃຫ້ຊ່ວຍມາເກື້ອກູນ ອຸປະຖຳຄ້ຳຊູ ການເງິນ ການງານ ໜ້າວຽກ ການວາງແຜນຄອບຄົວ ການດຳລົງຊີວິດໃນມື້ນີ້ ແລະ ມື້ຕໍ່ໄປ ໃຫ້ດີຂຶ້ນ ແລະ ຂໍໃຫ້ໄດ້ຮັບຄວາມອຸປະຖຳ ໄວ້ວາງໃຈ ເປັນລູກຮັກຂອງສິ່ງສັກສິດ. ໃຫ້ເຈົ້າວ່າຈັ່ງຊີ້ ຫາກໜ້າວຽກຂອງລູກ ການເງິນຂອງລູກ ຊະຕາຂອງລູກບໍ່ດີ ມີຂໍ້ຕິດຂັດອັນໃດກໍຢ່າ ຂໍໃຫ້ຄູບາອາຈານທີ່ລູກນັບຖືບູຊາ ຊ່ວຍປັບປ່ຽນ ສົ່ງເສີມ ຜັກດັນ ຍູ້ໃຫ້ຂ້າພະເຈົ້າ ສົ່ງຊະຕາ ວາສະໜາຊີວິດຂອງຂ້າພະເຈົ້ານີ້ໃຫ້ດີຂຶ້ນ ແລະ ບຸນກຸສົນ ຜູ້ຂ້າໂມທະນາບຸນດ້ວຍປັດໄຈ 99,000 ກີບ ຂໍອຸທິດຜົນບຸນນີ້ ຝາກໄປນຳແມ່ທໍລະນີ ໃຫ້ໄປສົ່ງເຖິງຍາດຕິພີ່ນ້ອງ ສາມີພັນລະຍາ ເຈົ້າກົດເກນຊະຕາຊີວິດ ພະພູມເຈົ້າທີ່ ເຈົ້າຖິ່ນເຈົ້າຖານ ຜີບ້ານຜີເຮືອນ ຕະຫຼອດຮອດອິນພົມຍົມຍັກ ພຸດນາກນາຄາ ທຸກຊັ້ນທຸກພູມ ຈົ່ງໄດ້ມີສ່ວນຮ່ວມສາທຸບຸນກຸສົນໃນຄັ້ງວັນນີ້ນຳຂ້າພະເຈົ້າ. ແລະ ຍໍຂັນ ແລ້ວກໍປົງລົງ ແລ້ວກໍໄຕ້ທູບ ອອກມາໄຕ້ທູບປຶບ ປິ່ນໜ້າໄປທາງທິດຕາເວັນຂຶ້ນ ໃຫ້ສື່ກັບແສງຕາເວັນທີ່ກຳລັງພຸ່ງສອດມາຫາເຮົາ. ອະທິຖານຄືແມ່ຂວັນເວົ້າເລີຍ ອະທິຖານຄືນອີກເທື່ອໜຶ່ງ ແລ້ວກໍປັກທູບລົງຂີ້ດິນ. ສ່ຳນີ້ລະຈົບ. ມື້ນີ້ເຈົ້າຈະໄດ້ຮັບຂ່າວສານ, ເຈົ້າຈະໄດ້ຮັບເງິນກ້ອນ, ຈະມີລູກຄ້າເຂົ້າມາ, ດວງຂອງຄົນວັນເສົາເຂົ້າມາແບບຖະຫຼົ່ມທະລາຍ, ເຂົ້າມາແບບສ້າງລາຍຮັບໃຫ້ກັບຄົນວັນເສົາໄດ້. ຖ້າເຈົ້າເຊື່ອ, ຫຼັງຈາກໄລຟ໌ສົດນີ້ ເຈົ້າໄປຈູດທູບເລີຍ, ເຈົ້າໄປເຮັດໂລດ. ເຈົ້າຈະມີຄວາມດີເກີດຂຶ້ນ ຄືແມ່ຂວັນແນະນຳ. ສິ່ງທີ່ເຈົ້າໄປບາໄປບົນ, ໄພໍ່ໃບນີ້ບອກວ່າ ຖ້າວ່າຄົນວັນເສົາໄປບາໄປບົນ, ມີຄວາມຂ້ອງບາ, ຄຳປາກຄຳເວົ້າ, ເຖິງວ່າການບາບົນຂອງເຈົ້າ ມັນຈະບໍ່ທັນໄດ້ສຳເລັດກໍຢ່າ, ໃຫ້ເຈົ້າໄປແກ້ ແລະ ແຕ່ນີ້ຕໍ່ໄປບໍ່ໃຫ້ເຈົ້າບາອີກ, ໃຫ້ເຈົ້າຂໍເອົາ, ຂໍໃຫ້ບຸນເຈົ້າກັບບຸນເພິ່ນນີ້ມີຄວາມສະເໝີກັນ, ມີດວງບຸນສຳພັນກັນ. ໃຫ້ເພິ່ນມາສາທຸບຸນນຳເຈົ້າ ແລະ ເພິ່ນຈະຊ່ວຍເຫຼືອເຈົ້າ. ແລະ ສິ່ງທີ່ເປັນໃນປັດຈຸບັນນີ້ ຫຼັງຈາກນັ້ນເນາະ, ໄພໍ່ໃບນີ້ບອກວ່າ ການເງິນຂອງເຈົ້ານີ້ເຂົ້າມາດີ, ການເງິນເຂົ້າມາຖະຫຼົ່ມທະລາຍ, ເຮັດໃຫ້ເຈົ້ານີ້ມີລາຍຮັບເຂົ້າມາ, ໄດ້ຈັບເງິນກ້ອນ, ໄດ້ມີເງິນລົງທຶນຊື້ເຄື່ອງເຂົ້າຫ້ອງຮ້ານຂອງເຈົ້າໄດ້ຫຼາຍ ແລະ ຈະມີອົງກອນໃດໜຶ່ງເນາະ ເຂົ້າມາສະໜັບສະໜູນ, ເຂົ້າມາໃຊ້ບໍລິການ, ເຂົ້າມາຊື້ເຄື່ອງຮ້ານເຈົ້າ, ເຮັດໃຫ້ເຈົ້ານີ້ມີກຳໄລລາຍຮັບເພີ່ມຂຶ້ນ. ມື້ນີ້ຄືດວງຂອງຄົນວັນເສົາເນາະ, ອັນນີ້ດວງຂອງຄົນວັນເສົາ The Hierophant ເນາະ. ແລ້ວເຮົາມາໄປໄພໍ່ໃບທີສອງເລີຍເນາະ. ໄສຍະສາດແດ່ເດີພີ່ນ້ອງເດີ. ບາງຄົນກໍຊິວ່າ ໂອ້ຍ ຈະແມ່ນສັນງົມງວາຍ ເບິ່ງແມ່ຂວັນເວົ້າ, ແຕ່ຄວາມງົມງວາຍປ່ຽນໃຫ້ຊີວິດຄົນນີ້ເປັນດີຫຼາຍອັນແລ້ວເນາະ, ດີຫຼາຍຄົນແລ້ວເດີພີ່ນ້ອງເດີ. ຂໍດວງຂອງຄົນວັນເສົາໄພໍ່ໃບທີສອງເນາະ, ດວງຂອງຄົນວັນເສົາໄພໍ່ໃບທີສອງມາເລີຍເນາະ. ໂອ້ ຊົມເຊີຍ ເຈົ້າອີ່ຫຍັງຊິດວງດີແທ້? ອິດສາເນາະ ອິດສາ ອິດສາບ່ອນວ່າຄົນເກີດວັນເສົາ ປິ່ນໜ້າໄປທິດໃດກໍໄດ້ເງິນ. ຄົນເຂົ້າມາໃຊ້ບໍລິການ, ຄົນເຂົ້າມາຊື້ເຄື່ອງ, ວັດຖຸສິ່ງຂອງຂອງເຈົ້າເນາະ. ງາຖົງນ້ອຍໆ ຮ້ານອື່ນກໍມີ, ແຕ່ເຈົ້ານີ້ເຂົາມາຊື້ເມັດງານຳເຈົ້ານີ້ ຈະຕ້ອງໄປຫາກ່ອນ, ລູກຄ້າກໍຍັງຢືນຖ້າຢູ່. ອັນນີ້ເຂົາບອກວ່າມາພ້ອມດວງ, ດວງດີໜູນຂຶ້ນ. ການເງິນຂອງເຈົ້າມື້ນີ້ ແມ່ບອກວ່າດີ. ຄົນໂສດເນາະ ກໍຈະໄດ້ພົບຄົນທີ່ເໝາະສົມຖານະ. ຄົນທີ່ກຳລັງຄົບຫາດູໃຈກັນ ອາດຈະໄດ້ສະຫຼະໂສດ. ສ່ວນຄົນທີ່ມີຄອບຄົວແລ້ວ ແຮ່ງເພີ່ມຄວາມສົ່ງເສີມໃຫ້ກັນແລະກັນ, ແຮ່ງເພີ່ມຄວາມຮັກ, ຊ່ວຍກັນສ້າງ, ຊ່ວຍກັນສາ, ຊ່ວຍກັນທຳ. ແລະ ສິ່ງທີ່ສຳຄັນ, ຄົນວັນເສົາຈະມີທຸລະກິດ, ລົງທຶນເຮັດທຸລະກິດໂຕໃໝ່ ໂດຍທີ່ຄ້າກຳປັ້ນ. ເຈລະຈາເປັນລິດເປັນເດດ, ປາກເປັນສິນ, ປາກເປັນໂທ, ປາກເປັນເອກ. ເວົ້າໄດ້ເງິນ, ເວົ້າໄດ້ຄຳ, ໜ້າວຽກໂດຍທີ່ວ່າບໍ່ໄດ້ລົງທຶນ. ມີຄົນຊ່ວຍເຫຼືອ, ມີຄົນສົ່ງເສີມ. ອັນນີ້ຄືດວງຂອງຄົນວັນເສົາ. ການເງິນຖືວ່າດີ, ດວງໂຊກລາບລອຍ ມີບໍ່? ມີ. ຄວາມຈິງເດີ ໄປຂຶ້ນມາຂົນລຸກເລີຍເນາະ ດວງຂອງຄົນວັນເສົາ. ເຮົາມາໄປໃບສຸດທ້າຍ. ໂອ້ ຈະອອກແຕ່ພະລາຊາ ຈະອອກແຕ່ພະລາຊາເນາະ ໄພໍ່ຂອງເຈົ້າເນາະ ມີແຕ່ຄິງທັງນັ້ນເລີຍ. ດວງເກນກຳໄລ, ການຄາດຫວັງ, ການລົງທຶນ, ວາງແຜນ, ທຸກໆເລື່ອງຂອງຄົນວັນເສົາ. ໄພໍ່ສາມໃບນີ້ບອກວ່າເຈົ້າຈະໄດ້ຮັບຄວາມສຳເລັດ. ສິ່ງທີ່ປິດກັ້ນ, ສິ່ງທີ່ອັດເຈົ້າໄວ້ຢູ່ ຈະໄດ້ຂີ້ຄາຍອອກ, ຈະໄດ້ເຮັດໃຫ້ຄົນວັນເສົານີ້ ມີຈິດໃຈທີ່ຜ່ອງໃສ, ມີຈິດໃຈທີ່ອ່ອນໂຍນ, ມີຈິດໃຈທີ່ວ່າມີຄວາມພໍໃຈທຸກເລື່ອງທີ່ຂ້ອຍວາງແຜນ, ທີ່ຂ້ອຍລົງມືທຳ, ທີ່ຂ້ອຍລົງມືສ້າງເນາະ. ໄພໍ່ບອກວ່າເຈົ້າຈະມີຄວາມສຳເລັດໃນໜ້າວຽກ, ເຈົ້າຈະມີທຸລະກິດໃໝ່ໆເຂົ້າມາເນາະ, ຈະມີທຸລະກິດເພີ່ມເຕີມ, ເຮັດໃຫ້ຄົນວັນເສົານີ້ມີລາຍຮັບເພີ່ມເຕີມ. ແລະ ຫາກວ່າຄົນວັນເສົາລໍຄອຍເງິນກ້ອນ ຫຼື ລໍຖ້າເງິນຈາກຊູ້ຈາກແຟນເນາະ, ຈາກຜູ້ທີ່ໃຫ້ຄວາມຊ່ວຍເຫຼືອຊັບພອດ, ເຈົ້າກໍຈະໄດ້ຮັບເດີ, ເຈົ້າກໍຈະໄດ້ຮັບເຊັ່ນດຽວກັນເນາະ. ແລະ ຂໍ້ສະດຸດຂອງຄົນວັນເສົາມື້ນີ້ເນາະ, ຢາກຫຼົງໆລືມໆເນາະ, ເພາະວ່າລາຊາດາບ ຢາກຫຼົງໆລືມໆເດີ, ຢ່າຫຼົງຢ່າລືມ, ໃຫ້ມີສະຕິ. ມື້ນີ້ດວງຂອງຄົນວັນເສົາຖືວ່າມາດ້ວຍຄວາມເຮັງ, ມາດ້ວຍຄວາມປັງເດີ, ມີຜູ້ໃຫຍ່ໃຫ້ຄວາມຊ່ວຍເຫຼືອ, ມີຜູ້ໃຫຍ່ໃຫ້ຄວາມຊັບພອດ, ຖືວ່າຄິດຫຍັງກໍໄດ້, ປາດຖະໜາອັນໃດກໍສົມປາດຖະໜາເນາະ. ມື້ນີ້ສີເສີມດວງເສີມຊັບ ໃສ່ສີແດງເດີພີ່ນ້ອງເດີ. ເລກນີ້ເນາະ, ເລກນີ້ໃສ່ເປົາບັກເກົ້າ, ເພາະວ່າຄິງເນາະ, ເປົາບັກເກົ້າ. ເອີ້ນວ່າພະລາຊາ. ໄພໍ່ສາມໃບນີ້ບອກວ່າ ຊີ້ບອກຊະຕາຊີວິດຂອງຄົນວັນເສົາມື້ນີ້ ຖືວ່າເປັນຄົນທີ່ດວງເຮັງ, ເປັນຄົນທີ່ເໜືອດວງ. ນີ້ຂໍສະແດງຄວາມຍິນດີເນາະ ກັບຄົນເກີດວັນເສົາປະຈຳວັນທີ 28 ເດືອນ 11 ປີ 2024 ນີ້. ຢ່າລືມເນາະ ເຮັດຄືແມ່ຂວັນບອກເນາະ, ງົມງວາຍຢູ່, ງົມງວາຍກະຢ່າ, ແຕ່ວ່າມັນເປັນຄວາມເຊື່ອຂອງບຸກຄົນເດີ, ບໍ່ໄດ້ໃຫ້ວ່າບັງຄັບໃຫ້ທຸກຄົນໄປເຮັດ, ແຕ່ວ່າທຸກຄົນເຊື່ອ, ຢາກເຮັດນຳກະເຮັດ, ບໍ່ຢາກເຮັດກະບໍ່ເປັນຫຍັງເນາະ. ຂໍໃຫ້ສິ່ງທີ່ແມ່ຂວັນແນະນຳໃຫ້ກັບຄົນວັນເສົາ ຈົ່ງເກີດປະສິດທິຜົນ ໃຫ້ສົມປາດຖະໜາທີ່ຄົນວັນເສົາສ້າງທຳ, ການເງິນ, ການຄ້າ, ການຂາຍໃນມື້ນີ້ ໃຫ້ໄດ້ຮັບເງິນເຂົ້າມາລັວໆ. ອັນນີ້ຄືດວງຂອງຄົນວັນເສົາເນາະ. ຄັນມັນດີຫຼາຍແມ່ກໍບໍ່ເວົ້າຫຼາຍ, ມີແຕ່ບອກວ່າມັນດີ. ເຮົາມາເບິ່ງວັນອາທິດ, ໄພໍ່ໃບຕາຈິດມາເລີຍ ໜຶ່ງໃບມາ. ໂອ້ ຂະໜາດແທ້. ໄພໍ່ວັນອາທິດເນາະ ມາດ້ວຍໄຮໂດແຟນ, ໄຮໂດແຟນ ມື້ໜຶ່ງນີ້ໄພ້ໃຫຍ່ອອກເນາະ ວັນເສົາ. ມື້ນີ້ໄຮໂຣແຟນມາອອກໃຫ້ສະຕາຄົນວັນອາທິດ ໃນມື້ວັນທີ 28 ເດືອນ 11 ປີ 2024 ນີ້ ຢາກບອກວ່າການເງິນ ການເງິນຂອງຄົນວັນອາທິດມື້ນີ້ ຈະມີຜູ້ໃຫຍ່ເຂົ້າມາໃຫ້ຄວາມຊ່ວຍເຫຼືອ, ໃຫ້ຄວາມຊັບພອດ, ໃຫ້ຄວາມສົ່ງເສີມ, ໃຫ້ຄວາມຜັກດັນ. ຖ້າວ່າຄົນວັນທິດລົມປາກລົມເວົ້າເຈລະຈາ ຕິດຕໍ່ວຽກງານ, ເປັນພໍ່ຄ້າຄົນກາງ, ເປັນເຊວ, ເປັນຊິບປິງ, ເປັນນາຍໜ້າເນາະ, ກໍຈະໄດ້ຮັບຄວາມສຳເລັດ. ຈະມີນາຍທຶນໃຫຍ່ ຫຼື ຄົນທີ່ມີອຳນາດເງິນ, ບຸກຄົນທີ່ເຈົ້າລົມປາກລົມເວົ້າຢູ່ ອາດຈະສ້າງຄວາມເຂັ້ມແຂງທາງດ້ານການເງິນໃຫ້ເຈົ້າໄດ້ ແລະ ເປັນທີ່ປຶກສາໃຫ້ກັບເຈົ້າໄດ້ເຊັ່ນດຽວກັນ. ແລະ ສິ່ງທີ່ສຳຄັນ, ຄົນວັນທິດເນາະ ຈະເປັນທີ່ປຶກສາໃຫ້ໃຜຫຼາຍຄົນກໍໄດ້ ແລະ ການເງິນຂອງຄົນວັນອາທິດມື້ນີ້ ຖືກວາງມາດ້ວຍຄວາມລາບລື່ນ, ຖືກວາງມາດ້ວຍຄວາມໄວ້ວາງໃຈຈາກຜູ້ໃຫຍ່ຢູ່ໃນອົງກອນ, ຈາກຜູ້ໃຫຍ່ທີ່ປົກຄອງເຮົາ ແລະ ຈະເຮັດໃຫ້ຄົນເກີດວັນທິດນີ້ຜ່ານຈາກມໍລະສຸມທີ່ຂ້ອງຄາໄປໄດ້ ແລະ ຄົນວັນອາທິດຈະໄດ້ຮັບການຍ້ອງຍໍຈາກຜົນງານ. ໄພ້ໃບນີ້ບອກວ່າເດັ່ນທີ່ຜົນງານ, ເດັ່ນທີ່ຜົນງານ, ບໍ່ແມ່ນເດັ່ນໃນການຄ້າຂາຍ, ບໍ່ແມ່ນເດັ່ນໃນໂຊກລາບລອຍ, ແຕ່ເປັນການເດັ່ນຈາກຜົນງານ. ເຮັດໃຫ້ຄົນວັນອາທິດ ຜົນງານຂອງເຈົ້າທີ່ບໍ່ມີຄຳຍ້ອງຍໍ, ແຕ່ເພິ່ນເບິ່ງ, ເພິ່ນຈະບໍ່ຕອບເຈົ້າໃນວາລະທີ່ວ່າບໍ່ເໝາະສົມ, ແຕ່ວ່າເພິ່ນຈະຕອບເຈົ້າໃນວາລະທີ່ເໝາະສົມເທົ່ານັ້ນ. ເພິ່ນຈະໃຫ້ຄວາມສົ່ງເສີມເຈົ້າ, ເຮັດໃຫ້ເຈົ້ານີ້ມີກຳລັງໃຈທີ່ແຂງແຮງ, ຢືນສູ້ກັບບັນຫາໄດ້ ແລະ ເຈົ້າເປັນຄົນໜຶ່ງທີ່ມີຄວາມເຂັ້ມແຂງທາງດ້ານແນວຄິດ, ທາງດ້ານຫົວໃຈ ແລະ ມີຄວາມໂອບອ້ອມກັບໃຜຫຼາຍຄົນ. ຄົນທີ່ເປັນໂສດ ຊ່ວງເວລານີ້ເນາະ ໃນມື້ນີ້ ໝົກໝຸ່ນກັບວຽກ, ດຸໝັ່ນກັບວຽກ, ສະສາງກັບວຽກ. ໜ້າວຽກຂອງເຈົ້າຖືວ່າລາບລື່ນ ແລະ ເຈົ້າຈະໄດ້ພົບກັບຄົນໃດໜຶ່ງທີ່ຖືກໃຈເຈົ້າ. ເຈົ້າເລືອກມາຫຼາຍແລ້ວ ແລະ ເຈົ້າຈະໄດ້ພົບມື້ນີ້ເນາະ. ໄພ້ໃບນີ້ບອກວ່າຄົນທີ່ກຳລັງຄົບຫາດູໃຈກັນ ກໍຈະມີຄວາມພາກພູມໃຈ, ຊື່ນຊົມໃນໜ້າວຽກຂອງກັນແລະກັນ, ຍິນດີໃນການໄດ້ຮັບໄຊຊະນະເຊິ່ງກັນແລະກັນ. ອັນນີ້ຄືດວງຂອງຄົນວັນທິດເນາະ. ແລ້ວມາເບິ່ງໄພ້ໃບທີສອງຂອງຄົນວັນທິດເລີຍ. ໄພ້ໃບທີສອງຂອງຄົນວັນທິດ ເດັກດາບ. ເດັກດາບມາບອກວ່າ ບັນຫາທີ່ມັນເກີດຂຶ້ນໃນມື້ນີ້ ທຸກເລື່ອງທີ່ມັນເຂົ້າມາຫາເຈົ້າ ຈົບແລ້ວ. ຈົບແລ້ວ. ແຕ່ບັນຫາທີ່ຄຸມເຄືອຄືຄວາມຄິດເຈົ້າເອງ. ເວລາຄົນວັນອາທິດລົງມືທຳອີ່ຫຍັງກະຢ່າເນາະ, ຢ່າສູ່ຄິດງໍ້ຫຼາຍຈົນເກີນໄປ. ໃຫ້ຄິດຫາພະລັງງານທາງບວກ. ຢ່າຊິວ່າ ໂອ້ ມື້ນີ້ຊິໄປແຂວງອັດຕະປື ຊິມີເງິນໃສ່ນ້ຳມັນລົດບໍ່? ໄປໃສ່ນ້ຳມັນມາ ໄປໄດ້ ບັດຊິມີໃສ່ນ້ຳມັນກັບບໍ່? ໄພ້ໃບນີ້ບອກວ່າ ຢ່າຊິໄປຄິດ, ຖ້າວ່າລົງມືທຳ ທຸກຢ່າງຕ້ອງລອບຄອບ. ຖ້າເຮົາບໍ່ພຽບພ້ອມລະຢ່າໄປ. ໄພ້ໃບນີ້ມັນບອກວ່າ ຈົ່ງເຮັດໃນສິ່ງທີ່ສະຖານທີ່ເຈົ້າເຮັດນັ້ນ ໃຫ້ເກີດຜົນປະໂຫຍດ, ໃຫ້ເກີດຜົນກຳໄລກັບເຈົ້າ. ຢ່າໃຊ້ຄວາມຄິດຫຼາຍຈົນເກີນໄປ. ຖ້າວ່າໃຊ້ຄວາມຄິດຫຼາຍ ມັນຈະເຮັດໃຫ້ເຈົ້ານີ້ມີຄວາມຫຍຸ້ງຍາກ. ໃຫ້ຄິດຫາພະລັງງານທາງບວກເດີ. ສີແດງເນາະ, ຄົນວັນທິດໃຊ້ສີແດງເນາະ ເປັນສີເສີມຊັບເດີ. ໃຊ້ສີແດງເປັນສີເສີມຊັບ. ແລະ ສິ່ງທີ່ສຳຄັນມື້ນີ້ ໃຫ້ຄົນວັນທິດລະວັງສົບ, ລະວັງປາກ, ລະວັງຄຳເນາະ, ຢ່າເວົ້າແຮງຈົນເກີນໄປ. ບາງຄົນກໍວ່າ ຂ້ອຍບໍ່ໄດ້ເວົ້າແຮງ, ຂ້ອຍເວົ້າສຽງດັງ. ບໍ່ແມ່ນເນາະ, ຄວາມເວົ້າທີ່ວ່າ ໃຊ້ຄຳເວົ້າທີ່ຫັກຫານ ເອີ້ນວ່າເວົ້າແຮງ. ການເວົ້າຂອງເຮົາໃຫ້ມີສະຕິ, ຢ່າຂາດສະຕິ, ເພາະວ່າຄົນທີ່ເຂົາຟັງເຮົາຫັ້ນນະ ເຂົາຟັງຢູ່ທີ່ຄວາມເວົ້າ ແລະ ເຂົາຕັດສິນຢູ່ທີ່ຜົນງານ. ອັນນີ້ ນນີ້ຄືດວງຂອງຄົນວັນທິດເດີ. ແລ້ວມາເບິ່ງໄພ້ໃບທີສາມຂອງຄົນວັນທິດເລີຍເນາະ. ໄພ້ໃບທີສາມຂອງຄົນວັນທິດ ໄພ້ໃບນີ້ເນາະ ແປດດາບ. ບັນຫາທີ່ເຈົ້າເກີດຂຶ້ນ ບັນຫາທີ່ເຈົ້າກັດກຸ້ມຢູ່ ໄພ້ມັນບອກວ່າເຈົ້າຢ່າຢູ່ໃນມຸມມອງຂອງເຈົ້າ ເຈົ້າຈົ່ງເປີດຫົວໃຈຂອງເຈົ້າໃຫ້ອອກມາສູ່ໂລກພາຍນອກ. ເພິ່ນບອກວ່າຄວາມລັບບໍ່ມີໃນໂລກ ຄວາມລັບບໍ່ມີໃນໂລກ. ເຈົ້າຈົ່ງເອົາຄວາມເປັນຈິງໃນຊີວິດໃນປັດຈຸບັນນີ້ອອກມາ ຈີກຫົວໃຈໃຫຍ່ໆ ສູ້ກັບບັນຫາ ຢ່າສູ່ຢ້ານກັບບັນຫາ. ແລະ ໄພ້ໃບນີ້ບອກວ່າ ຫາກວ່າຄົນວັນທິດ ຫາກມີຄວາມເຈັບເປັນເອັນອຸ່ນ ຟັງເດີ ໃຫ້ໄປປົວໄສຍະສາດ ໄປຫາຄູບາອາຈານ ໄປຫາຜູ້ມີຄຸນ ໄປຫາຜູ້ມີວິຊາ ໄປສູດ ໄປຖອດ ໄປເປົ່າ. ແຕ່ຫາກວ່າຊະຕາການເງິນການງານບໍ່ດີ ໃຫ້ໄປຫາຄູບາອາຈານ ແຕ່ງເຄື່ອງແຕ່ງຂອງໄປສູດສາຫູສາຕາ ແຕ່ງເຄື່ອງແຕ່ງຂອງໄປສູດເສີມດວງ ສູດເສຍເຄາະລໍນ້ຳ ໄປເຮັດນຳຄູບາອາຈານ ຫຼື ຜູ້ມີວິຊາໃນທາງທຳ ເພິ່ນຈະຊ່ວຍເຫຼືອເຈົ້າໄດ້. ເພິ່ນບອກວ່າທຸກບັນຫາທີ່ເຈົ້າເກີດຂຶ້ນຢູ່ໃນທຸກມື້ນີ້ ເປັນຍ້ອນຄວາມຄິດຂອງເຈົ້າເອງ. ເຈົ້າເປັນຄົນທີ່ບໍ່ກ້າສະແດງອອກ ເຈົ້າເປັນຄົນທີ່ວ່າເຮັດຫຍັງບໍ່ປຶກສາ ເພາະວ່າເຈົ້າຈະເປັນຄົນທີ່ວ່າເກັບຄວາມລັບຂອງເຈົ້າໂພດ. ໄພ້ໃບນີ້ມັນບອກວ່າຄວາມລັບບໍ່ມີໃນໂລກ ໃຫ້ກ້າສະແດງເຖິງສິ່ງທີ່ມີຄວາມເຂັ້ມແຂງກັບຕົວເອງ. ການເງິນການງານມື້ນີ້ເນາະ ເພິ່ນບອກວ່າຢູ່ໃນລະດັບ ຖາມວ່າຝືດບໍ່ ກໍບໍ່ຝືດ ຖາມວ່າຂາດເຂີນບໍ່ ກໍບໍ່ຂາດ ແຕ່ຢ່າລົງທຶນຈົນເກີນໄປ. ມື້ນີ້ໄພ້ບອກວ່າຢາກໃຫ້ຄົນເກີດວັນອາທິດໄປເສີມດວງດ້ວຍການຊື້ເຂົ້າສານອາຫານແຫ້ງເນາະ ນ້ຳ ໄປຖວາຍພໍ່ແມ່ຄຸນຄູບາອາຈານ ຫຼື ແມ່ຊີແມ່ຂາວເດີ ໃຫ້ໄປໂມທະນານຳເພິ່ນ ແລະ ສິ່ງທີ່ສຳຄັນ ໃຫ້ແບ່ງປັນກັບເດັກທີ່ດ້ອຍໂອກາດ ຫຼື ສະຖານທີ່ສົງເຄາະຄືໂຮງໝໍເນາະ. ອັນນີ້ແມ່ນການເສີມດວງຂອງຄົນເກີດວັນອາທິດເນາະ ໃຫ້ແບ່ງປັນໃນສິ່ງທີ່ເຮົາມີ ໃນສະຖານທີ່ສົງເຄາະຄືໂຮງໝໍເນາະ ໂຮງແພດ ໂຮງໝໍ ຄົນປ່ວຍ ຄົນເປັນພະຍາດ ເຮົາສາມາດເປັນເຈົ້າພາບ ເຈົ້າສັດທາຊື້ເຂົ້າກ່ອງ 100 ກັບບໍ່ ຊື້ນ້ຳ 100 ແພັກບໍ່ ໄປປ້ອນໃຫ້ຄົນປ່ວຍຄົນໂຊໄດ້. ອັນນີ້ເປັນການເສີມດວງຂອງເຮົາ ແລະ ໄພ້ບອກວ່າການເງິນມື້ນີ້ເນາະ ໝົດໄປກັບສຸຂະພາບ. ຖ້າວ່າຄົນວັນອາທິດເນາະ ມີຜູ້ໃດປ່ວຍໂຊຢູ່ໃນເຮືອນເດີ ໃຫ້ໄປສູດສາຫູສາຕາເນາະ ໃຫ້ໄປເຮັດເລີຍນຳພໍ່ແມ່ຄຸນຄູບາອາຈານ. ການເງິນມື້ນີ້ເນາະ ມີຄວາມຕຶງຄຽດ ຕັ້ງແຕ່ເຊົ້າຈົນຮອດຄ່ຳ ແລະ ຈະເບິດເງິນໃນການປິ່ນປົວພະຍາດຂອງຄົນຢູ່ໃນອົງກອນເນາະ ຢູ່ໃນຄອບຄົວເຮົາ ເປັນລູກເປັນຫຼານ ອີ່ພໍ່ອີ່ແມ່ເຮົາ ເຮົາບໍ່ຮູ້ເນາະ ຂອງຄົນໃນຄອບຄົວວັນອາທິດເດີ. ແລະ ໄພ້ໃບນີ້ບອກວ່າ ຫາກຄົນວັນອາທິດຂ້ອງຄາ ບາບົນຢູ່ໃສບໍ່ຈື່ ໃຫ້ໄປຫາພະປະທານຢູ່ໃນສາລາໂຮງທຳ ຍໍຂັນຫ້າ ບໍ່ໄດ້ແກ້ກະຢ່າ ມັນບໍ່ໄດ້ໝາກໄດ້ຜົນ ເຮົາບໍ່ແກ້ບໍ່ແມ່ນ ເຮົາຄາຄວາມເວົ້າ. ໄພ້ມັນບອກວ່າເຈົ້າຄາຄວາມເວົ້າ ເຈົ້າຄາເຈົ້າຂອງບາ ໃຫ້ຈະເຂົ້າໄປຫາວັດແຫ່ງໃດໜຶ່ງເນາະ ທີ່ວ່າຢູ່ໃກ້ເຮືອນເຈົ້າ ທີ່ມີຄວາມສະດວກ ຍໍຂັນຫ້າໄປ ເອົາເງິນໃສ່ 59,000 ແລະ ຂໍອະໂຫສິກຳເພິ່ນ ໃນສິ່ງທີ່ມັນຂ້ອງຄາ ໃນສິ່ງທີ່ມັນຕິດຂັດໃນຊີວິດ ທຸກຢ່າງຈະດີຂຶ້ນ. ການເງິນມື້ນີ້ຝືດເຄືອງ ແຕ່ວ່າສິ່ງທີ່ສຳຄັນ ໃຫ້ເຈົ້າໄປເຮັດຄືແມ່ຂວັນແນະນຳເນາະ ໄພ້ບອກ The Hierophant ມາບອກ ເຈົ້າຕ້ອງໄປຂໍພອນ ໄປແກ້ບາແກ້ບົນກ່ອນ. ຖ້າວ່າຜູ້ໃດມີການບາການບົນ ໃຫ້ໄປແກ້ບາແກ້ບົນ ແລະ ທຸກຢ່າງຈະດີຂຶ້ນ ຈະສະພັດໃນດີຂຶ້ນເນາະ. ການເງິນມື້ນີ້ມີຄວາມຝືດເຄືອງ ລາຍຮັບບໍ່ເຂົ້າ ລາຍຈ່າຍຈະອອກ. ໄພ້ບອກວ່າລາຍຮັບບໍ່ເຂົ້າ ລາຍຈ່າຍຈະອອກ ຈະມີການຈັບຈ່າຍເງິນຄຳເນາະ ເບິດສິ້ນເປືອງໄປກັບຄົນຢູ່ໃນອົງກອນ ເຈັບປ່ວຍໂຊໂຕລາ ແລະ ເຮັດໃຫ້ຄົນເກີດວັນອາທິດນີ້ມີຄວາມຫງຸດຫງິດໃນໃຈ. ໃຫ້ລະມັດລະວັງຄຳປາກຄຳເວົ້າເດີ ຢ່າເປັນທີ່ເພິ່ງຂອງຄົນອື່ນຫຼາຍເນາະ. ໃຫ້ຟັງ ແລະ ພິຈາລະນາໃນຄວາມຄິດ ຄຳປາກຄຳເວົ້າ ການເດີນເລື່ອງໃນມື້ນີ້ ຄືວ່າມີສ່ວນດີ ແລະ ມີສ່ວນບໍ່ດີ ໃຫ້ມີສະຕິລະວັງໂຕເອົາເນາະ. ອັນນີ້ຄືດວງຂອງຄົນວັນອາທິດປະຈຳວັນທີ 28 ເດືອນ 11 ເດີພີ່ນ້ອງເດີ. ເປັນດວງໂດຍລວມເດີພີ່ນ້ອງເດີ ບໍ່ໄດ້ເຈາະຈົງວ່າເປັນດວງຂອງບຸກຄົນໃດບຸກຄົນໜຶ່ງເນາະ. ມາເບິ່ງເລກໜ້າໄພ້ເລີຍເນາະ. The Hierophant ມາເລກ 9 ເລກ 1 ເລກ 8 ເລກ 9 ເລກ 1 ເລກ 8 ເນາະ. ອັນນີ້ຄື ດວງໂດຍລວມຂອງຄົນເກີດທັງ 7 ວັນ ປະຈຳວັນທີ 28 ເດືອນ 11 ປີ 2024 ນີ້ເນາະ ແລະກະແມ່ຂວັນເນາະ.